ສະບາຍດີເນາະ ສະບາຍດີບັນດາທ່ານທີ່ວ່າຮັບຊົມນະຕອນນີ້ທີ່ Facebook Live ຂອງພວກເຮົາ ຜ່ານທາງເພຈ Facebook Lao Youth Radio 90.0 MHz ເນາະ. ເຮົາກັບກັນມາອີກແລ້ວມື້ນີ້ກັບຊີຣີສ໌ One Health ຫຼືວ່າສຸຂະພາບໜຶ່ງດຽວນັ້ນເອງ. ມື້ນີ້ເປັນອີກໜຶ່ງຫົວຂໍ້ທີ່ໜ້າສົນໃຈຫຼາຍໆ ຢາກໃຫ້ແຕ່ລະຄົນຕິດຕາມເນາະ ເພາະວ່າເປັນອີ່ຫຍັງທີ່ມາລີຄິດວ່າເປັນເລື່ອງທີ່ຢູ່ຄູ່ກັບສັງຄົມລາວມາຄ່ອນຂ້າງດົນເນາະ ໃນເລື່ອງຂອງການນຳໃຊ້ຢາຕົວໜຶ່ງທີ່ເພິ່ນເອີ້ນວ່າເປັນຢາຕ້ານເຊື້ອ ວ່າຈັ່ງຊັ້ນຊະໄປເນາະ. ເຊິ່ງວ່າມື້ນີ້ເຮົາຈະມາລົມກັນຢ່າງເລິກເຊິ່ງເລີຍ ກ່ຽວກັບອັນຕະລາຍຂອງຢາຕ້ານເຊື້ອເນາະ ຫຼືວ່າພາສາອັງກິດເອີ້ນຫຍໍ້ໆວ່າ AMR ນັ້ນເອງ. ດຽວຈະມີຜູ້ຊ່ຽວຊານເນາະ ທີ່ວ່າສາມທ່ານດ້ວຍກັນມານັ່ງຢູ່ທີ່ຫ້ອງສົ່ງຂອງພວກເຮົາໃນມື້ນີ້ ມາອະທິບາຍໃຫ້ຟັງຢ່າງເຈາະຈິ້ມເຈາະເລິກເນາະ. ຂ້າພະເຈົ້າ ວາລີ ພົມມະຈັກ ດີໃຈ ແລະກໍເປັນກຽດທີ່ວ່າໄດ້ມາດຳເນີນລາຍການໃນມື້ນີ້ເນາະ. ສຳລັບມື້ນີ້ແຂກຂອງພວກເຮົາສາມທ່ານດ້ວຍກັນທີ່ຈະມາຕອບບັນຫາໃຫ້ເຮົາເນາະ ບໍ່ວ່າຈະເປັນໃນເລື່ອງຂອງການອັນຕະລາຍທີ່ວ່ານຳໃຊ້ຢາຕ້ານເຊື້ອກັບສັດບໍ ຫຼືວ່າກັບໃນຄົນຂອງເຮົາກໍດີ ແລະທີ່ສຳຄັນມັນກ່ຽວກັນແນວໃດເນາະ ກັບການນຳໃຊ້ຢາຕ້ານເຊື້ອສັດ ແລ້ວມັນຈະມາສົ່ງຜົນແນວໃດຕໍ່ກັບຄົນ ຫຼືວ່າການນຳໃຊ້ຂອງຄົນເອງໂດຍກົງກໍດີນັ້ນເອງເນາະ. ຂ້າພະເຈົ້າຂໍອະນຸຍາດແນະນຳແຂກຂອງເຮົາທັງສາມທ່ານກ່ອນ. First, let me introduce our guest today who will be having a discussion with us about the danger of the AMR ເນາະ. So ທ່ານທຳອິດເລີຍເນາະ ຂໍຕ້ອນຮັບທ່ານ ດຣ. ລັດຕະນະໄຊ ເພັດສຸວັນ ຫົວໜ້າກົມຄວບຄຸມພະຍາດຕິດຕໍ່ ກະຊວງສາທາລະນະສຸກເຈົ້າ. ເຈົ້າ ສະບາຍດີ ທ່ານຜູ້ຊົມທີ່ກຳລັງຕິດຕາມຮັບຊົມໃນຂະນະນີ້ເນາະ. ຂ້າພະເຈົ້າຍິນດີທີ່ຈະຕອບຄຳຖາມໃຫ້ບັນດາທ່ານ ແກ້ໄຂຄວາມຂ້ອງໃຈກ່ຽວກັບການນຳໃຊ້ຢາຕ້ານເຊື້ອ. ເຈົ້າເນາະ ຂອບໃຈຫຼາຍໆ. Thank you very much. And of course, our next guest is Dr. Anna Klininova. Sorry if I mispronounce, but yeah. So Dr. Anna is a senior veterinarian in Animal Doctors International ເນາະ. So Dr. Anna ເອງເພິ່ນກໍເປັນສັດຕະວະແພດເນາະ ທີ່ວ່າຊ່ຽວຊານຢູ່ໃນຄລີນິກໝໍ ຄລີນິກການແພດຂອງສັດນັ້ນເອງ ປະມານນີ້ເນາະ ຖ້າວ່າແປເປັນລາວເຈົ້າ. Please introduce yourself briefly. ສະບາຍດີ. Thanks for inviting me to have a great talk about such important topic. My name is Dr. Anna. I'm veterinarian with 10 years experience, and also I'm a respiratory researcher and scientist. ເຈົ້າເນາະ ຊຶ່ງວ່າ ດຣ. ແອນນາເອງເພິ່ນກະເປັນສັດຕະວະແພດເນາະ ເພິ່ນອາດຈະບໍ່ໄດ້ເວົ້າເມື່ອກີ້ ແຕ່ລົມກັນຜ່ານມາ ເພິ່ນວ່າເຮັດວຽກຢູ່ລາວນີ້ປະມານ 10 ປີແລ້ວ ແລະທີ່ສຳຄັນເພິ່ນກະເປັນນັກວິໄຈນຳເນາະ. ເຈົ້າ ແລ້ວກະທ່ານສຸດທ້າຍ ຜູ້ນີ້ສຳຄັນເລີຍ ເພິ່ນມາເປັນເທື່ອທີສາມແລ້ວເນາະ ແຕ່ວ່າມາແຕ່ລະເທື່ອນີ້ແມ່ນໄດ້ຂໍ້ມູນໃໝ່ໆ ແລ້ວກະໄດ້ຄວາມຮູ້ຫຼາກຫຼາຍຈາກເພິ່ນເນາະ. ຂໍຕ້ອນຮັບທ່ານ ດຣ. ວັດທະນາ ເທບປັນຍາ ຮອງຫົວໜ້າສູນວິໄຈພະຍາດສັດ ກົມລ້ຽງສັດ ແລະ ການປະມົງເຈົ້າ. ເຈົ້າ ສະບາຍດີທຸກໆທ່ານ ຜູ້ຊົມ ຜູ້ຮັບຟັງຈາກລາວເຣດິໂອຢູດເນາະ. ຂ້າພະເຈົ້າ ດຣ. ວັດທະນາ ເທບປັນຍາ ຮອງຫົວໜ້າສູນວິໄຈພະຍາດສັດ ແລ້ວກະທັງເປັນຄະນະກຳມະການແຫ່ງຊາດ ເວົ້າເລື່ອງກ່ຽວກັບເລື່ອງຂອງເຊື້ອຈຸລະຊີບຕ້ານຕໍ່ຢາເນາະ. ເນາະ ຂໍຕ້ອນຮັບທັງສາມທ່ານເລີຍເນາະ. Welcome all our guests to our studio today, and I'm sure that it's gonna be an interesting discussion because this topic, the use of the AMR, it's something that, you know, stays with the Lao people for a long time because we have this term ຢາຕ້ານເຊື້ອເນາະ as something that we can take in on the regular basis to fight the illness or the sickness. So it's very important topic to be discussed today ເນາະ. ໃຜທີ່ວ່າຟັງຢູ່ ມື້ນີ້ເຮົາຊິມາເວົ້າເຖິງຄວາມອັນຕະລາຍຂອງຢາຕ້ານເຊື້ອ. ສ່ວນຫຼາຍໆທ່ານ ຄືວາລີເອງຕອນຍັງນ້ອຍເນາະ ໄດ້ຍິນຕະຫຼອດຄົນໃນຄອບຄົວວ່າ ໂອ້ ບໍ່ສະບາຍ ກິນຢາຕ້ານເຊື້ອໃສ່ແມ້. ເພາະຄຳວ່າຕ້ານເຊື້ອເນາະ ມັນຄືແບບເອົາຊະນະເຊື້ອ. ແຕ່ວ່າມື້ນີ້ມາຟັງກັນວ່າອັນຕະລາຍຂອງມັນແມ່ນຫຍັງ. So let me start with the first question. ເຮົາຂໍອະນຸຍາດຖາມຄຳຖາມທຳອິດກ່ອນ ຊຶ່ງຄຳຖາມທຳອິດອາດຈະນີ້ແຫຼະ ໂດຍກົງຫາທັງສອງທ່ານເນາະ ດຣ. ວັດທະນາກັບ ດຣ. ແອນນາ ແຕ່ວ່າທ່ານ ດຣ. ລັດຕະນະໄຊ ສາມາດເພີ່ມເຕີມໄດ້ ຖ້າວ່າມີຄຳຕອບໃດເພີ່ມເຕີມເຈົ້າ. So this first question probably is going to be directly for Dr. Anna and Dr. ວັດທະນາ. ຄຳຖາມຂອງເຮົາແມ່ນກ່ຽວກັບນີ້ແຫຼະ ສານເລັ່ງເນາະ ຫຼືວ່າຢາທີ່ໃຊ້ໃນສັດນີ້ແຫຼະ ມັນມີຫຼາຍໆປະເພດດ້ວຍກັນ. ມື້ນີ້ແມ່ນຢູ່ເຮົາເວົ້າເຖິງ AMR ຫຼືວ່າຢາຕ້ານເຊື້ອ ແຕ່ວ່າຢາກໃຫ້ສອງທ່ານເວົ້າ ແລ້ວກໍອະທິບາຍໃຫ້ຟັງແດ່ວ່າມັນມີຢາປະເພດໃດແດ່ເນາະ. So the first question is, what kind of growth hormones or drugs that are currently used in animals that we should know about, please? I can start. I think that today we can talk about two main types of medicine are used in livestock production. The first is hormones, and this medicine affects on reproductive system of animals and or their growth or development. The use of hormones makes it cheaper and optimize the production of animal farms. And second group, of course, is antibiotics. Antibiotics are used to fight infections because when many animals are kept in one place, the infection spreads so quickly and can lead to large losses. And of course, both of these medicines should definitely be used only as directed because they can have a significant impact in our health. Right. Thank you very much. And I will translate Dr. Anna's answer briefly ເນາະ. ຂອບໃຈ ດຣ. ແອນນາ. ແລ້ວເພິ່ນບອກວ່າ ຢາ ແລະ ສານເລັ່ງທີ່ວ່າໃຊ້ຢູ່ໃນສັດນີ້ ຈະມີສອງປະເພດຫຼັກໆ ທີ່ວ່າເຮົາຈະມາເວົ້ານຳກັນໃນມື້ນີ້ເນາະ. ອັນທຳອິດລະແມ່ນຮໍໂມນເນາະ ຫຼືວ່າຮໍໂມນນີ້ຊິວ່າຈັ່ງໃດດີ ດຣ. ກະຮໍໂມນເນາະ ບັນດາຮໍໂມນຕ່າງໆເນາະ ຫຼືວ່າບັນດາສານເລັ່ງຕ່າງໆນີ້ ເພິ່ນໃຊ້ໃນເລື່ອງຂອງການແຜ່ພັນເນາະ ຂອງສັດຢູ່ໃນຟາມ ແລ້ວກະມັນເປັນອີ່ຫຍັງທີ່ຖືກ ແລ້ວກະເຮັດໃຫ້ໄດ້ຜົນລັບທີ່ວ່າດີຂຶ້ນໃນເລື່ອງຂອງການຂະຫຍາຍພັນສັດຢູ່ໃນຟາມຕ່າງໆ. ແລ້ວກະອັນທີສອງແມ່ນຢາແອນຕິໄບໂອຕິກເນາະ ຫຼືວ່າທີ່ເຮົາເວົ້ານີ້ແຫຼະວ່າຢາຕ້ານເຊື້ອ ເຊິ່ງວ່າຢາຕ້ານເຊື້ອນີ້ແມ່ນໃຊ້ເພື່ອຢັບຢັ້ງການແຜ່ກະຈາຍ ແລະ ການຕິດເຊື້ອຢູ່ໃນສັດ ເຊິ່ງວ່າໂດຍສະເພາະສັດຢູ່ໃນບ່ອນລ້ຽງສັດ ເປັນຟາມອີ່ຫຍັງຕ່າງໆ ແມ່ນມີຈຳນວນຫຼາຍ ແລ້ວກະ ອັນນ່າ ເອີ້ນໄດ້ວ່າຄັບແຄບເນາະ. ສະນັ້ນພະຍາດແມ່ນສາມາດແຜ່ກະຈາຍໄປໄດ້ງ່າຍ ແລະ ກະໄວຫຼາຍ ເຊິ່ງວ່າທັງສອງຢານີ້ ບໍ່ວ່າຈະເປັນຮໍໂມນ ຫຼືວ່າຢາຕ້ານເຊື້ອນີ້ເນາະ ແມ່ນຄວນຈະຖືກແນະນຳໃຫ້ໃຊ້ໂດຍ ອັນນ່າ ລະມັດລະວັງ ເພາະວ່າມັນຈະສົ່ງຜົນກະທົບໃຫ້ ອັນນ່າ ບໍ່ວ່າດ້ານໃດດ້ານໜຶ່ງກັບສັດ ແລະ ກະຄົນໃນທ້າຍທີ່ສຸດນຳ. Thank you very much. So, Dr. ເຈົ້າ ກ່ອນທີ່ເຮົາຊິໄປເວົ້າວ່າ ອັນ ຢາເລັ່ງ ຫຼືວ່າຢາຕ້ານເຊື້ອ ຢາເລັ່ງການຈະເລີນເຕີບໂຕຢູ່ໃນສັດ ມີຈັກຊະນິດແດ່ຢູ່ໃນທີ່ເຮົາໃຊ້ໃນປັດຈຸບັນນີ້ເນາະ ມີຈັກຊະນິດ. ກ່ອນອື່ນຂ້າພະເຈົ້າກໍເຫັນດີເປັນເອກະພາບກັບ ດຣ. ເອັມມາ ແຫຼະເນາະ. ໃນປັດຈຸບັນນີ້ອຸດສາຫະກຳຂອງການຜະລິດສັດຂອງພວກເຮົານີ້ນະ ບໍ່ແມ່ນອຸດສາຫະກຳການຜະລິດສັດທຳມະດາແລ້ວ, ເປັນການຜະລິດອຸດສາຫະກຳເພື່ອສ້າງລາຍຮັບໃຫ້ແກ່ປະຊາຊົນເຮົາ. ຕ້ອງເຂົ້າໃຈວ່າທຸກໆສັດມັນເປັນແຫຼ່ງທີ່ວ່າເພິ່ງໃຫ້ໂປຣຕີນແກ່ປະຊາຊົນເຮົາ ແລະ ອີກຢ່າງໜຶ່ງໃນອະນາຄົດກ້າວໜ້າ ອະນາຄົດຂອງຂ້າງໜ້າຂອງ ສປປ ລາວ ຂອງພວກເຮົາ ອາດຈະມີການສົ່ງສັດອອກໄປສູ່ຕ່າງປະເທດຫຼາຍໆຂຶ້ນ. ຄັນຊັ້ນແລ້ວ ເມື່ອມີການຜະລິດສັດຫຼາຍຂຶ້ນເພື່ອຕອບສະໜອງຕໍ່ປະຊາກອນຂອງໂລກ, ປະຊາກອນຂອງຄົນໃນໂລກທີ່ວ່າຕ້ອງການ ເຂົາເຈົ້າຮ້ອງວ່າຊີ້ນຫຼາຍຂຶ້ນ, ເຂົາເຈົ້າຕ້ອງມີການ ເຂົາເຈົ້າຮ້ອງວ່າຜະລິດສັດເລັ່ງຂຶ້ນ. ຄັນຊັ້ນແລ້ວ ເຂົາເຈົ້າຈຶ່ງມີການຜະລິດອາຫານສັດທີ່ມີຫຼາກຫຼາຍຮູບແບບຂຶ້ນມາ. ໜຶ່ງກໍເພື່ອປະຢັດຕົ້ນທຶນເນາະ, ສາມາດເລັ່ງການຈະເລີນເຕີບໂຕຂຶ້ນເນາະ, ແລ້ວກໍເຮັດໃຫ້ຜູ້ປະກອບການສາມາດທີ່ຈະມີຜົນກຳໄລຫຼາຍຂຶ້ນເນາະ. ຄັນຊັ້ນລະ ຂ້າພະເຈົ້າຈະມາເວົ້າເຖິງກ່ຽວກັບເລື່ອງວ່າສານທີ່ຈະເລັ່ງການຈະເລີນເຕີບໂຕ ຄື ດຣ. ເອັມມາ ລາວເວົ້າວ່າມັນມີສອງປະເພດເນາະ, ຂ້າພະເຈົ້າກໍເຫັນດີມີສອງປະເພດ ກໍຄືປະເພດທີໜຶ່ງຫັ້ນຈະເປັນ ເຂົາເຈົ້າຮ້ອງວ່າກຸ່ມເປັນສານໂຕຫຼັກສຳລັບອາຫານສັດໂດຍກົງ ເຊັ່ນ ພວກອາມິໂນແອຊິດ ພວກໂປຣຕີນຕ່າງໆ ທີ່ສັດກິນແລ້ວສາມາດເອົາໄປນຳໃຊ້ໃນການຈະເລີນເຕີບໂຕໄດ້ໂດຍກົງເລີຍ ຫຼືວ່າວິຕາມິນ ເກືອແຮ່ຕ່າງໆ. ອັນນີ້ເປັນສານທີ່ວ່າປົກກະຕິທີ່ວ່າມີຢູ່ໃນອາຫານສັດຮຽບຮ້ອຍແລ້ວເນາະ. ບັດນີ້ກຸ່ມທີສອງທີ່ວ່າ ເມື່ອຖ້າວ່າເຮົາໃຊ້ໃນກຸ່ມທີໜຶ່ງ ຖ້າເຮົາຕ້ອງການເພີ່ມໂປຣຕີນ, ຕ້ອງການເພີ່ມວິຕາມິນ, ຕ້ອງການເພີ່ມເກືອແຮ່ຕ່າງໆເຂົ້າຢູ່ໃນອາຫານສັດ, ນັ້ນໝາຍເຖິງວ່າຜູ້ຜະລິດອາຫານສັດຈະຕ້ອງໄດ້ເພີ່ມຕົ້ນທຶນຂຶ້ນ. ເຂົາເຈົ້າຈະມີກຸ່ມທີສອງ ເຂົາເຈົ້າຮ້ອງວ່າໃຊ້ສານເລັ່ງການຈະເລີນເຕີບໂຕຂຶ້ນມາ. ສານເລັ່ງການຈະເລີນເຕີບໂຕນີ້ອາດຈະເປັນພວກກຸ່ມສານເລັ່ງເນື້ອແດງ, ພວກເບຕາອາໂກນິດບໍ, ພວກຮໍໂມນບໍ, ພວກຢາຕ້ານເຊື້ອບໍ, ພວກສານຕ່າງໆທີ່ໃຊ້ສຳລັບລົດປະລິມານການນຳໃຊ້ໂປຣຕີນ, ການນຳໃຊ້ເກືອແຮ່, ການນຳໃຊ້ວິຕາມິນຕ່າງໆ ທີ່ຢູ່ໃນອາຫານສັດໃຫ້ເກີດຂຶ້ນ ເພື່ອຜົນປະໂຫຍດໃນການເຮັດໃຫ້ສັດຈະເລີນເຕີບໂຕໄດ້ໄວ ແລະ ຕອບສະໜອງໃນຍຸກປັດຈຸບັນ ຄືໃຫ້ສັດສາມາດຕອບສະໜອງຊີ້ນໃຫ້ແກ່ຕະຫຼາດ, ໃຫ້ແກ່ຜູ້ບໍລິໂພກ. ແຕ່ໃນກຸ່ມທີສອງນີ້ຄ່ອນຂ້າງຈະເປັນອັນຕະລາຍ ແລະ ເພາະວ່າມັນຈະສາມາດຄົງຢູ່ໃນເນື້ອສັດ ຖ້າວ່າຜູ້ຊົມໃຊ້ ໃຊ້ບໍ່ເປັນ ແລະ ໃຊ້ບໍ່ຖືກວິທີ ຄື ດຣ. ແອນມາ ເພິ່ນເວົ້າ. ເຈົ້າ. ເຈົ້າເນາະ ຂອບໃຈຫຼາຍໆເນາະ very insightful, both the answers. ເຈົ້າ ທາງດ້ານການແພດກ່ຽວກັບຄົນນັ້ນ ພວກເຮົາກໍໃຫ້ຄວາມສົນໃຈ ໂດຍສະເພາະແມ່ນໃນການໃຊ້ສານເລັ່ງເນາະ ໂດຍສະເພາະຮໍໂມນຢູ່ໃນສັດ ຫຼືວ່າການໃຊ້ຢາຕ້ານເຊື້ອນີ້ ເພາະວ່າສັດເປັນແຫຼ່ງຕ່ອງໂສ້ໃນການນຳໃຊ້ເປັນອາຫານເນາະ. ດັ່ງນັ້ນ ໃນເມື່ອມີການເລັ່ງໃນໄລຍະສັ້ນໆນີ້ ແນ່ນອນສານດັ່ງກ່າວຈະຕ້ອງ ກໍຍັງຕົກຄ້າງຢູ່ໃນເນື້ອຊີ້ນເນາະ ຫຼືຜະລິດຕະພັນດັ່ງກ່າວນັ້ນ ແລະ ເມື່ອເຮົາກິນ ໂດຍສະເພາະແມ່ນກຸ່ມ ເອີ້ນວ່າຕາມແຕ່ລະໄວອາຍຸເນາະ ຍົກຢ່າງເດັກນ້ອຍ ທີ່ວ່າອາດຈະຖືກກະທົບຫຼາຍກວ່າກຸ່ມອື່ນໆເນາະ ຫຼືວ່າກຸ່ມທີ່ວ່າອາດຈະສຸຂະພາບບໍ່ສົມບູນນີ້ເນາະ. ດັ່ງນັ້ນນີ້ ບໍ່ວ່າທາງຮໍໂມນ ຫຼືວ່າທາງຢາຕ້ານເຊື້ອນີ້ ແມ່ນມີຜົນກະທົບຫຼາຍ. ດັ່ງນັ້ນນີ້ ໃນການນຳໃຊ້ນີ້ດີທາງດ້ານເສດຖະກິດ ແຕ່ວ່າເຮົາຕ້ອງໄດ້ຄວບຄຸມເນາະ ຢູ່ໃນລະດັບທີ່ວ່າບໍ່ເປັນອັນຕະລາຍຕໍ່ສຸຂະພາບຂອງຄົນເນາະ. ເຈົ້າ ໂດຍ ຂອບໃຈຫຼາຍໆເນາະ ສຳລັບ ດຣ. ລັດຕະນະໄຊ ສຳລັບອັນນ່າຄຳຕອບຕື່ມຂຶ້ນມາກ່ຽວກັບຜົນກະທົບຕໍ່ກັບຄົນ ຊຶ່ງຈະເປັນຄຳຖາມທີ່ເຮົາຢາກຖາມຕໍ່ໄປເລີຍພໍດີເນາະ ສຳລັບອັນນ່າກ່ຽວກັບນີ້ແຫຼະ ຜົນກະທົບຂອງຄົນ ເພາະວ່າທ່ານ ດຣ. ສອງທ່ານກໍບອກແລ້ວວ່າມັນເປັນອີ່ຫຍັງທີ່ວ່າເລັ່ງ ເປັນອີ່ຫຍັງທີ່ເຂົາເອີ້ນວ່າຫຍັງ ເປັນເລັ່ງອັນນ່າຂະບວນການທາງທຳມະຊາດ ຊຶ່ງແນ່ນອນວ່າມັນຈະມີຜົນກະທົບຕໍ່ກັບໂຕສັດຢູ່ຫັ້ນແລ້ວ ແລະ ກັບຄົນເດເນາະ. ອັນນີ້ເຮົາກໍຢາກຖາມຕື່ມອີກໜ້ອຍໜຶ່ງ ຄັນຖ້າວ່າທ່ານ ດຣ. ສອງທ່ານເນາະ ມີຫຍັງເພີ່ມເຕີມກ່ຽວກັບວ່າການໃຊ້ສານເລັ່ງ ຫຼືວ່າຢາຕ້ານເຊື້ອນີ້ນະ ສົ່ງຜົນກະທົບກັບຄົນແນວໃດເນາະ. So, since Dr. Ratanasai, you know, added on a little bit about the possible effects to the human when consume these animals that have been fed by the antibiotics or the hormones. So could you please elaborate more about how the antibiotics and hormones could potentially affect to the humans who consume the meats, please? Of course, of course, the use of hormones and antibiotics in animal have a significant effect and significant impact on people. First, we are that we eat. And if we don't control the use of hormones and antibiotics in animal farms, this medicine can enter our body with meat, milk, and fish. And uncontrolling use of antibiotics leads to development antibiotic resistance in many bacteria. Bacterial resistance to antibiotics is growing every year, and antibiotics were discovered only in 1928, less than 100 years ago. And you can imagine that today, 40% of bacterial strains are resistant to antibiotic. 40%. 40% are resistant to antibiotic of first choice. This type of antibiotic we use every day for simple infections. And more than 10% of bacteria are resistant to reserve group of antibiotic. Is this group antibiotic we usually use for sore throat, for difficult infection, when usual antibiotic, more than 10. It's so big number, it grown every year. And this doesn't mean that we shouldn't use antibiotic, because we treat many infections with this medicine, but we should use them only if there is diagnosis and if it's necessary only. Yeah. ຂອບໃຈເນາະ ສຳລັບ ດຣ. ແອນນາ. ເມື່ອກີ້ນີ້ວາລີກໍຖາມນັ້ນແຫຼະວ່າມັນມີຜົນກະທົບແນວໃດແດ່ຕໍ່ກັບຄົນ? ເພິ່ນບອກວ່າແນ່ນອນເນາະ ມັນມີຜົນກະທົບຕໍ່ກັບຄົນ ເພາະວ່າຄົນກໍໄດ້ມີການບໍລິໂພກຊີ້ນສັດຕ່າງໆ ທີ່ວ່າໄດ້ຮັບຮໍໂມນ ແລ້ວກະຢາຕ້ານເຊື້ອເຂົ້າໄປເນາະ. ອັນຫຼັກໆລະແມ່ນ ຊິແມ່ນການດື້ຢາ ບໍ່ແມ່ນດື້ຢາ ເຂົາເອີ້ນວ່າຫຍັງ ດື້ຕໍ່ຢາຕ້ານເຊື້ອເນາະ. ບໍ່ວ່າຈະເປັນພວກແບັກທີເຣຍຕ່າງໆ ທີ່ວ່າ ຂົາເອີ້ນວ່າຫຍັງ ມີການໃຊ້ຢາຕະຫຼອດ, ຢາທີ່ວ່າໃຊ້ໃນກໍລະນີທີ່ວ່າມີການຕິດເຊື້ອເລັກໆນ້ອຍໆກໍນຳໃຊ້. ພວກແບັກທີເຣຍເຫຼົ່ານີ້ມັນຈະມີການດື້ຢາເນາະ. ການທີ່ວ່າຄົ້ນພົບຢາຕ້ານເຊື້ອນີ້ແມ່ນມາຕັ້ງແຕ່ປີ 1928 ເນາະ, ປີ 1928 ນີ້ແມ່ນຄົ້ນພົບຢາ ແລ້ວຕັ້ງແຕ່ນັ້ນມາຄົນກໍໄດ້ນຳໃຊ້ເນາະ. ຄືເພິ່ນເວົ້ານີ້ແຫຼະ ອາດຈະນຳໃຊ້ກັບອັນນ່າ ເຊື້ອທີ່ວ່າ ເພິ່ນໃຊ້ຄຳວ່າເປັນ simple infection ກໍແມ່ນການຕິດເຊື້ອທີ່ແບບບໍ່ຮຸນແຮງເນາະ ທຳມະດາກໍນຳໃຊ້. ຈະເຮັດໃຫ້ແບັກທີເຣຍນັ້ນດື້ຢາ, ເຊິ່ງວ່າປັດຈຸບັນນີ້ປະມານ 40 ເປີເຊັນເນາະ ຂອງແບັກທີເຣຍແມ່ນອາດຈະມີການລຶ້ງເຄີຍຕໍ່ກັບຢາຕ້ານເຊື້ອ ແລ້ວກໍອາດຈະເກີດອາການດື້ຢາໄດ້, ເຊິ່ງເພິ່ນບອກວ່າປະມານຫຼາຍກວ່າ 10 ເປີເຊັນຂອງແບັກທີເຣຍແມ່ນມີອາການດື້ຢາ ພວກຢາຕ້ານເຊື້ອຕ່າງໆທີ່ວ່ານຳໃຊ້ໃນປັດຈຸບັນນີ້. ຄັນຊັ້ນແລ້ວເນາະ ມັນເປັນຫຍັງຈຶ່ງວ່າພວກຢາຕ້ານເຊື້ອ ແລ້ວກໍຮໍໂມນຕ່າງໆ ແມ່ນຕ້ອງນຳໃຊ້ໃນກໍລະນີທີ່ຈຳເປັນເທົ່ານັ້ນເນາະເຈົ້າ? ດັອກເຕີມີຫຍັງຕື່ມບໍ່ເຈົ້າ? ເຈົ້າ ໃນສ່ວນຂອງຂ້າພະເຈົ້າເນາະ ກ່ອນເຮົາຊິໄປເວົ້າເຖິງເລື່ອງວ່າຢາຕ້ານເຊື້ອ ຫຼືວ່າສານເລັ່ງການຈະເລີນເຕີບໂຕທີ່ເຂົາເຈົ້າໃຊ້ໃນສັດເນາະ ມີຜົນກະທົບຫຍັງຕໍ່ຄົນຫຼືບໍ່ເນາະ? ແນ່ນອນວ່າມັນມີຜົນກະທົບ ຄືດັອກເຕີເອັມມາເພິ່ນເວົ້າເນາະ ດັອກເຕີລັດຕະນະໄຊ ຂ້າພະເຈົ້າເຫັນດີເປັນທີ່ສຸດວ່າ ຢາເຫຼົ່ານີ້ຖ້າເຮົາໃຊ້ບໍ່ຖືກວິທີ ເຮົາໃຊ້ແລ້ວມັນຈະມີການຄົງຄ້າງຢູ່ໃນຜະລິດຕະພັນສັດຕ່າງໆ ແລະ ມັນມີຜົນກະທົບເກີດຂຶ້ນໃນອະນາຄົດເນາະ. ຄັນຊັ້ນແລ້ວ ໃນອຸດສາຫະກຳຂອງການລ້ຽງສັດໃນປັດຈຸບັນນີ້ເນາະ ການນຳໃຊ້ຢາຕ້ານເຊື້ອນັ້ນນະ ເພິ່ນມີຢູ່ສອງຈຸດປະສົງຫຼັກໆ. ອຸດສາຫະກຳການລ້ຽງສັດກໍຄື ໜຶ່ງ ການນຳໃຊ້ຢາຕ້ານເຊື້ອເພື່ອປ້ອງກັນ ແລະ ປິ່ນປົວ ອັນທີໜຶ່ງ ເພິ່ນ ເພື່ອວ່າເວລາເຮົາລ້ຽງສັດ ເຮົາລ້ຽງສັດເປັນຝູງໃຫຍ່ໆ ເມື່ອເຂົາເຈົ້າປະສົມຢາຕ້ານເຊື້ອເຂົ້າໃນອາຫານສັດປຶບ ເຂົາເຈົ້າຈະບໍ່ຕ້ອງເປືອງຄ່າແຮງງານເຂົາເຈົ້າຂຶ້ນ ແມ່ນບໍ່ເນາະ? ແທນທີ່ວ່າເຂົາເຈົ້າຕ້ອງແບບວ່າ ຖ້າສັດໂຕໜຶ່ງປ່ວຍ ໂຕໜຶ່ງປ່ວຍ ໂຕໜຶ່ງປ່ວຍ ແລ້ວຄ່ອຍມາປິ່ນປົວເທື່ອລະໂຕ ເທື່ອລະໂຕ ແຕ່ເຂົາເຈົ້າປະສົມຢາຕ້ານເຊື້ອເຂົ້າໄປໃນອາຫານສັດ ແລ້ວສາມາດປິ່ນປົວໄດ້ເປັນຝູງໄປເລີຍ. ອັນນີ້ເນາະ ຈຸດປະສົງທຳອິດແມ່ນໃຊ້ສຳລັບການປ້ອງກັນ ແລະ ປິ່ນປົວຢູ່ໃນສັດ ເພື່ອຫຍັງ? ໃນກໍລະນີການລ້ຽງສັດທີ່ເປັນຝູງ. ອັນໂຕທີສອງມາແມ່ນໃຊ້ສຳລັບເລັ່ງການຈະເລີນເຕີບໂຕ. ອັນນີ້ເປັນສິ່ງທີ່ສຳຄັນ ໃນການໃຊ້ຢາຕ້ານເຊື້ອ ຫຼືວ່າສານເລັ່ງການຈະເລີນເຕີບໂຕນີ້ເນາະ ມັນຈະເປັນໂຕໜຶ່ງທີ່ວ່າໄປຫຼຸດຜ່ອນເຊື້ອທີ່ເປັນອັນຕະລາຍທີ່ມີຈຳນວນໜຶ່ງ ເພາະວ່າຢູ່ໃນຮ່າງກາຍຂອງສັດຫັ້ນນະເນາະ ມັນຈະມີເຊື້ອທີ່ເປັນອັນຕະລາຍໃນຮ່າງກາຍຂອງມັນຢູ່ແລ້ວ ລໍຖ້າຈັງຫວະທີ່ວ່າໂຕສັດເອງມັນອ່ອນແອ ແລະ ສັດໂຕນັ້ນມັນຈະ ເຊື້ອໂຕນັ້ນມັນຈະຂະຫຍາຍຂຶ້ນມາ. ເມື່ອເຮົາໃຫ້ຢາຕ້ານເຊື້ອເຂົ້າໄປປຶບ ຫຼືວ່າຢາພວກນີ້ເຂົ້າໄປປຶບ ມັນຈະໄປຂ້າ ເຂົາເຈົ້າຮ້ອງວ່າເປັນ subclinical ບໍ່ໃຫ້ປາກົດຂຶ້ນໃຫ້ຢູ່ໃນໂຕສັດເນາະ. ອັນໂຕທີສອງມາຈະເປັນຢາທຳລາຍຈຸລະຊີບຕ່າງໆເນາະ ມັນຈະເປັນພິດກໍຄືວ່າສົ່ງຜົນ ມັນຈະເຮັດໃຫ້ ມັນຈະທຳລາຍການຂະຫຍາຍໂຕຂອງ ກ່ຽວກັບເລື່ອງຂອງ ສົ່ງຜົນກ່ຽວກັບເລື່ອງການທຳລາຍ ກ່ຽວກັນກັບເລື່ອງຂອງຫຼຸດຜ່ອນເຊື້ອຈຸລະຊີບທີ່ໂຕສັງເຄາະອາຫານໂດຍກົງເລີຍ ໂດຍທີ່ມັນຈະໄປອັນ ເຂົາເຈົ້າຮ້ອງວ່າໄປແຂ່ງຂັນກັບໂຕເຊື້ອຈຸລະຊີບທີ່ຢູ່ໃນຮ່າງກາຍ ຢູ່ໃນລຳໄສ້ຂອງສັດ. ຈຸລະຊີບຢູ່ໃນຮ່າງກາຍຂອງສັດເອງມັນມີສອງປະເພດ ຄືໂຕໜຶ່ງໃຊ້ສຳລັບສັງເຄາະ ກັບໂຕທີ່ບໍ່ສັງເຄາະ. ໂຕຢາຕ້ານເຊື້ອໂຕນີ້ມັນຈະໄປຫຼຸດຜ່ອນໂຕນັ້ນເກີດຂຶ້ນເນາະ. ອັນທີສາມມາ ຢາຕ້ານເຊື້ອພວກຈັ່ງຊີ້ນະ ຢາເລັ່ງພວກນີ້ມັນຈະໄປກະຕຸ້ນ ເຂົາເຈົ້າຮ້ອງວ່າຈຸລິນຊີ ກ່ຽວກັບເລື່ອງຂອງເຮັດໃຫ້ກະເພາະອາຫານນັ້ນບາງລົງ. ເມື່ອເຮົາໃຊ້ຢາຕ້ານເຊື້ອ ຫຼືວ່າສານເລັ່ງ ປົກກະຕິແລ້ວມັນຈະເຮັດໃຫ້ກະເພາະຂອງລຳໄສ້ຂອງສັດນັ້ນບາງລົງ. ເມື່ອກະເພາະຂອງລຳໄສ້ບາງລົງ ມັນຈະແອັບຊອບ ໝາຍຄວາມວ່າມັນຈະດູດຊຶມສານອາຫານໄດ້ຫຼາຍຂຶ້ນ. ເມື່ອມັນດູດຊຶມສານອາຫານໄດ້ຫຼາຍຂຶ້ນ ສັດຈະມີການຈະເລີນເຕີບໂຕໄດ້ໄວຂຶ້ນ. ອັນນັ້ນເນາະ. ອັນສຸດທ້າຍລະແມ່ນຢາພວກຢາຕ້ານຈຸລະຊີບຕ່າງໆທີ່ຜະລິດອອກມາ ເຊັ່ນ ມັນຈະໄປຜະລິດພວກ ເຂົາເຈົ້າຮ້ອງວ່າພວກແອມໂມເນຍ. ພວກແອມໂມເນຍຈັ່ງຊີ້ນະ ເພິ່ນເປັນສານພິດທີ່ວ່າທຳລາຍພວກໄນໂຕຣເຈນຢູ່ໃນລຳໄສ້ຢູ່ແລ້ວ ພວກນີ້ ຕົວນີ້ເນາະ. ຖ້າວ່າມັນມີຢູ່ສານພິດໂຕນີ້ນະເນາະ ສະນັ້ນເຮັດໃຫ້ສັດມັນມີການຈະເລີນເຕີບໂຕຂຶ້ນມາເນາະ. ແລະ ອັນສຸດທ້າຍ ເມື່ອເຮົາໃຫ້ຢາຕ້ານເຊື້ອຫຼາຍໆຂຶ້ນ ສົມມຸດວ່າເຮົາໃຫ້ຢາຕ້ານເຊື້ອຢູ່ໃນສັດຫຼາຍໆຂຶ້ນປຶບ ສັດຈະມີຄວາມຢາກອາບນ້ຳຫຼາຍຂຶ້ນ ເພື່ອວ່າເກີດການຂັບຖ່າຍເກີດຂຶ້ນ. ແມ່ນແລ້ວ ມັນຈະເປັນການ ນ້ຳມັນຈະເປັນອະນຸພັນຕົວໜຶ່ງໃນການດຶງເອົາສານອາຫານເຂົ້າມາໃນຮ່າງກາຍ. ມັນຈະດູດຊຶມສານອາຫານເຂົ້າມາຮ່າງກາຍ ພ້ອມກັບນ້ຳເຂົ້າມາຮ່າງກາຍ ເຮັດໃຫ້ສັດມີການຈະເລີນເຕີບໂຕເກີດຂຶ້ນເນາະ. ອັນນີ້ເປັນຈຸດປະສົງຫຼັກໆໃນການນຳໃຊ້ຂອງສານ ເຂົາເຈົ້າຮ້ອງວ່າຢາຕ້ານເຊື້ອກັບຢາເລັ່ງການຈະເລີນເຕີບໂຕຢູ່ໃນສັດ. ແຕ່ວ່າມັນມີຜົນກະທົບຢູ່ໃນຄົນຫຼືບໍ່ຫັ້ນນະເນາະ? ຂ້າພະເຈົ້າຕອບໄດ້ເລີຍວ່າມີຜົນກະທົບເນາະ. ອີງຕາມອົງການອະນາໄມໂລກທີ່ວ່າຂ້າພະເຈົ້າເວົ້າມາ ຄືວ່າອັນໃນມື້ວັນຂອງ One Health ກ່ຽວກັບເລື່ອງຂອງ One Health ເນາະ ເພິ່ນລາຍງານບອກວ່າ ຫຼາຍກວ່າ 75% ຂອງເຊື້ອພະຍາດທີ່ເກີດຂຶ້ນໃໝ່ໃນປັດຈຸບັນນີ້ ແມ່ນເຊື້ອພະຍາດຕິດຕໍ່ຈາກສັດສູ່ຄົນເນາະ. ອັນນັ້ນອາດຈະບໍ່ໄດ້ລວມແຕ່ເຊື້ອແບັກທີເຣຍເທົ່ານັ້ນ. ນັ້ນໝາຍຄວາມວ່າຕອນນີ້ໃນໂລກຂອງເຮົາກຳລັງປະເຊີນໜ້າກັນ ການນຳໃຊ້ເຊື້ອຮ່ວມກັນລະຫວ່າງສັດກັບຄົນ. ຖ້າວ່າສັດມີການນຳໃຊ້ຢາຕ້ານເຊື້ອຢູ່ຕະຫຼອດເວລາ, ມັນຈະມີການປ່ຽນແປງພັນທຸກຳຂອງມັນເກີດຂຶ້ນ, ເກີດການຕ້ານຕໍ່ຢາຕ້ານເຊື້ອເນາະ. ເມື່ອແລ້ວມັນຈະມີການປົນເປື້ອນຢູ່ໃນອາຫານຂອງໂຕທີ່ຄົນທີ່ກິນຊີ້ນສັດ, ໄຂ່, ຊີ້ນ, ນົມຕ່າງໆເນາະ. ໂຕເຊື້ອໂຕນີ້ມັນຈະເປັນຜົນກະທົບໂດຍກົງຕໍ່ຄົນໂດຍກົງເນາະ ຫຼືວ່າສານເລັ່ງຕ່າງໆ ມັນຈະມີຜົນກະທົບຕໍ່ຄົນໂດຍກົງ. ຖ້າວ່າເຮົາໃຊ້ບໍ່ຖືກວິທີ ມັນຈະມີການປົນເປື້ອນຢູ່ໃນຜະລິດຕະພັນຂອງສັດເຫຼົ່ານັ້ນ. ເມື່ອຄົນບໍລິໂພກດົນໆໄປ ຈະເກີດມີອາການ ເຂົາເຈົ້າຮ້ອງວ່າເກີດອາການແພ້ເກີດຂຶ້ນ, ອາເລີຈີເກີດຂຶ້ນ, ມີຄົນເກີດຂຶ້ນ. ອັນນີ້ມັນເປັນຜົນກະທົບໂດຍກົງຕໍ່ຄົນ. ຄັນວ່າມັນເປັນຕ່ອງໂສ້ກັນລະຫວ່າງຄົນ ແລະ ສັດເນາະ. ຂອບໃຈຫຼາຍໆ. Thank you both for such insightful answers ເນາະ. And now we are certain that using the antibiotics in animals will eventually affect the health of the people, which is very related to what we are talking about today, One Health ເນາະ ກໍຄືສຸຂະພາບໜຶ່ງດຽວນັ້ນເອງ. ເມື່ອກີ້ເພິ່ນກໍບອກແລ້ວວ່າ ແນ່ນອນເນາະ ການທີ່ວ່ານຳໃຊ້ກັບສັດນີ້ນະ ມັນຕິດຕໍ່ສູ່ຄົນຢ່າງແນ່ນອນ ຖ້າວ່າບໍ່ໄດ້ມີການລະວັງເນາະ. ແຕ່ວ່າໂດຍຂ້າພະເຈົ້າກະ ໂດຍ ມີຫຍັງຕື່ມບໍ່ເຈົ້າ? ຢາກເພີ່ມເຕີມເນາະ ໝາຍຄວາມວ່າການນຳໃຊ້ຢາເລັ່ງ ເລັ່ງ ເອີ້ນວ່າໃຫ້ມັນໃຫຍ່ໄວ ຫຼືວ່າໃຊ້ຢາຕ້ານເຊື້ອນີ້ ມັນບໍ່ແມ່ນແຕ່ວ່າກະທົບໂດຍກົງ ຫຼືວ່າເປັນຕ່ອງໂສ້ອາຫານເດ້ ເພາະວ່າຢາຕ້ານເຊື້ອດັ່ງກ່າວນີ້ ເມື່ອຄົນເຮົາກິນເຂົ້າເນາະ ໝາຍຄວາມວ່າເຮົາຈະກິນທັງຊີ້ນ ແລ້ວກະຢາຕ້ານເຊື້ອເຂົ້າໄປ ແລ້ວເຮົາຕ້ອງຮູ້ວ່າຢູ່ໃນຮ່າງກາຍເຮົານີ້ນະ ມັນມີພະຍາດຢູ່ແລ້ວເນາະ ເພາະວ່າລະບົບຫາຍໃຈເຮົາກະເປັນ ເອີ້ນວ່າຕິດຕໍ່ຈາກປາກຈາກດັງລົງໄປເນາະ ກະໝາຍວ່າມັນກະມີ ເອີ້ນວ່າພະຍາດທີ່ຢູ່ໃນຫັ້ນເນາະ ມັນມີພະຍາດທີ່ຢູ່ໃນຫັ້ນ ແລະ ລວມເຖິງລະບົບລະລາຍ ກະເອີ້ນວ່າມີພະຍາດຢູ່ໃນຫັ້ນ. ດັ່ງນັ້ນນີ້ ເມື່ອເຮົາກິນເຂົ້າ ກໍໝາຍຄວາມວ່າປະລິມານຂອງຢາຕ້ານເຊື້ອທີ່ຕ່ຳໆຫັ້ນນະ ເພາະວ່າເພິ່ນໃສ່ຢູ່ໃນສັດເດ້ ເມື່ອເຮົາກິນເຂົ້າ ມັນຈະເຮັດໃຫ້ສັດດັ່ງກ່າວໄດ້ສຳຜັດພວກພະຍາດນັ້ນ ຈຸລິນຊີໄດ້ສຳຜັດ. ຄັນເລື້ອຍກໍໝາຍຄວາມວ່າມັນກໍລຶ້ງ ກໍໝາຍຄວາມວ່າ ໂອ້ຍ ເອົາສ່ຳປະລິມານສ່ຳນີ້ນີ້ ບໍ່ມີຫຍັງແລ້ວ ເຊີຍໆເນາະ. ຕົວທີສອງນີ້ກໍຄື ສັດສາວາສິ່ງດັ່ງກ່າວນີ້ ເມື່ອລ້ຽງ ມັນກໍມີການຂັບຖ່າຍ ຂໍໂທດເຖາະເນາະ ມັນກໍຖ່າຍ ມັນກໍລົງ ຄັນຖ່າຍລົງໄປ ມັນກໍລົງໄປສິ່ງແວດລ້ອມ ຢູ່ໃນສິ່ງແວດລ້ອມກໍມີເຊື້ອພະຍາດ ເຊື້ອພະຍາດກໍໄດ້ສຳຜັດກັບສານດັ່ງກ່າວ ຈະເຮັດໃຫ້ມັນ ຍົກຢ່າງ ຖ້າຖືກສານເກີດຮໍໂມນ ມັນກໍເລັ່ງມັນໃຫ້ມັນຈະເລີນໄວ ຫຼືວ່າຢາຕ້ານເຊື້ອເຮັດໃຫ້ມັນລຶ້ງເນາະ. ດັ່ງນັ້ນ ເມື່ອຄົນເຮົານີ້ບໍ່ໄດ້ກິນເນື້ອ ແຕ່ວ່າມີການສຳຜັດຕິດເຊື້ອຈາກໜ້າດິນ ຫຼືວ່າຈາກພືດຕ່າງໆ ກໍໝາຍຄວາມວ່າເຮັດໃຫ້ເຊື້ອຈຸລິນຊີດັ່ງກ່າວນີ້ຕ້ານແລ້ວເນາະ ເຂົ້າໄປຮ່າງກາຍ. ສົມມຸດວ່າເຮົາໄປເຮັດສວນຊະ ເປັນມີບາດແຜ ເອົາ ທຳມະດານີ້ເຮົາກິນຢາໜ້ອຍໜຶ່ງມັນກໍດີ ເປັນຫຍັງມັນບໍ່ດີ? ກໍຍ້ອນວ່າມັນຕ້ານເນາະ. ອັນນີ້ຢາກໃຫ້ເຫັນວ່າບັນຫາຂອງມັນນີ້ສັບສົນກວ່າທີ່ເຮົາຈະຄິດເນາະ. ແມ່ນ ໄປອີກຊັ້ນໜຶ່ງ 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 ເຊິ່ງວ່າກໍເຂົ້າກັນກັບທີ່ເຮົາເວົ້າກັນນີ້ແຫຼະເນາະ ວ່າກໍຄືສຸຂະພາບໜຶ່ງດຽວ. ເຮົາເວົ້າກັນຢູ່ສະເໝີວ່າ ນອກຈາກສຸຂະພາບຂອງສັດຄົນແລ້ວ ສິ່ງແວດລ້ອມຄືກັນ. ດອກເຕີເວົ້າຫວ່າງກີ້ນີ້ກໍຖືວ່າເປັນອີ່ຫຍັງທີ່ມາຢ້ຳໃຫ້ເຮົາຮູ້ເຖິງຄວາມສຳຄັນຕື່ມວ່າ ມັນຈະສົ່ງຜົນກະທົບໃຫ້ສິ່ງແວດລ້ອມ ແລ້ວກໍຍ້ອນມາສູ່ຄົນອີກ ບໍ່ມື້ໃດກໍມື້ໜຶ່ງເນາະ. So yes, we just talked about how the complication would go to the next level if the animals in the farm kind of, you know, all of the Each type of animal, from the animal from the farm can eventually infect the environment, and then the people and other animals in the same ecosystem can eventually get infected from the moon or Yes. It's so serious problem. Yeah, we should think about it. Right ເນາະ ຂອບໃຈຫຼາຍໆ. So the next question probably will go directly to ດຣ. ລັດຕະນະໄຊເນາະ ຊິຖາມ ດຣ. ລັດຕະນະໄຊຕື່ມ ເພາະວ່າຫວ່າງກີ້ນີ້ເຮົາເວົ້າເຖິງການທີ່ວ່າແອນຕີໄບໂອຕິກ ຫຼືວ່າຢາຕ້ານເຊື້ອ ແລ້ວກໍຮໍໂມນຕ່າງໆໃຊ້ກັບສັດ ມາສູ່ຄົນ ມາສູ່ສິ່ງແວດລ້ອມແລ້ວເນາະ ກໍເລີຍຢາກຖາມວ່າ ອ້າວ ແລ້ວຢາຕ້ານເຊື້ອຢູ່ໃນຂົນເດັກທີ່ວ່າເຮົາມັກໃຊ້ໃນປັດຈຸບັນນີ້ເນາະ ຖາມວ່າການທີ່ວ່າຄົນເຮົາໃຊ້ຢາຕ້ານເຊື້ອໂດຍກົງ ໃນເວລາທີ່ເປັນໄຂ້ ເປັນອີ່ຫຍັງບໍ່ສະບາຍແບບທຳມະດາຈັ່ງຊີ້ຫັ້ນນະ ແລ້ວເຮົາໃຊ້ຢາຕ້ານເຊື້ອນີ້ ມັນຊິມີຜົນກະທົບແນວໃດບໍ່ເນາະ? So this is about the antibiotic consumption by human. So we kind of know and heard about what would happen if we use it in the wrong direction in animals and farming. And how about humans? Because people, especially in this society, we tend to use the antibiotic with a mild symptom. So how would that affect to the health of the people? ເນາະ ຂອບໃຈຕໍ່ຄຳຖາມ. ໂດຍລວມແລ້ວ ຄັນເຮົາເວົ້າວ່າສັດ ຫຼືວ່າມະນຸດເຮົານີ້ ຖ້າເຮົາເວົ້າລວມກໍຄືເປັນສິ່ງທີ່ມີຊີວິດເນາະ ໝາຍຄວາມວ່າ ບໍ່ວ່າຈະເປັນສຸນັກບໍ ຈະເປັນແມວບໍ ຫຼືວ່າຈະເປັນເປັດໄກ່ ກັບເຮົານີ້ ມັນກໍຄ້າຍຄືກັນເນາະ. ພວກເຮົາເປັນພວກທີ່ວ່າສັດເລືອດອຸ່ນ ຫຼືວ່າຊິເປັນງູເປັນຫຍັງ ກໍເປັນສິ່ງທີ່ມີຊີວິດ. ດັ່ງນັ້ນນີ້ ເອີ້ນວ່າຜົນກະທົບຕໍ່ຂອງຢາຕ້ານເຊື້ອ ກໍໝາຍຄວາມວ່າຈະຄ້າຍຄືກັນເນາະ ຕ່າງແຕ່ວ່າປະລິມານໃນການນຳໃຊ້ນີ້ມັນຈະແຕກຕ່າງຫຍັງເນາະ. ບາດນີ້ສຳລັບຄົນເຮົານີ້ ແນ່ນອນໃນການທີ່ວ່າຄົ້ນພົບຢາຕ້ານເຊື້ອນີ້ ເຮົາຈະຕ້ອງຮູ້ວ່າຄຳວ່າພາສາອັງກິດເພິ່ນເອີ້ນວ່າ antibiotic. ຄັນວ່າ anti ຫຼືວ່າ anti ໝາຍຄວາມວ່າຕ້ານ, bio ນີ້ກໍຊີວິດ, ກໍໝາຍຄວາມວ່າທາດທີ່ຕ້ານບໍ່ໃຫ້ເກີດມີຊີວິດເນາະ, ບໍ່ວ່າສິ່ງໃດສິ່ງໜຶ່ງ ຂະໜາດໃດກໍຢ່າເນາະ, ອັນນີ້ມັນຈຸດປະສົງຂອງມັນເນາະ. ແລະ ຢາຕ້ານເຊື້ອນີ້ມັນມີຢູ່ ຈັດໃຫຍ່ໆກໍຄືສອງປະເພດ. ປະເພດໜຶ່ງທີ່ເກີດຈາກພວກຈຸລິນຊີນຳກັນເນາະ, ໝາຍຄວາມວ່າພວກເອີ້ນວ່າ microorganism ຫຼືວ່າເປັນພວກສັດທີ່ອາດຈະເປັນເຊື້ອລາ ອາດຈະເປັນອັນນັ້ນ ເຊື້ອຈຸລິນຊີກໍໄດ້. ເພາະວ່າໃນຄວາມທຳມະຊາດຂອງມັນນີ້ ມັນຈະສ້າງທາດອັນນັ້ນຂຶ້ນມາ ເພື່ອປ້ອງກັນບໍ່ໃຫ້ມີຄູ່ແຂ່ງເນາະ. ຍົກຢ່າງເຊື້ອລາທີ່ເຮົາເຫັນງ່າຍໆທີ່ສຸດ ກໍຄືຢູ່ໃນເນີຍທີ່ຄົນຝຣັ່ງເຂົາມັກກິນຫັ້ນ ເຫັນບໍ່? ເປັນສີຂຽວໆແດ່ ແຮງເໝັນ ແຮງແຊບ. ແລະ ເປັນຫຍັງມັນບໍ່ມີພະຍາດເຂົ້າໄປ? ກໍຍ້ອນວ່າມັນມີທາດທີ່ມັນສ້າງອອກມາເນາະ ເຮັດໃຫ້ພວກຈຸລິນຊີອື່ນບໍ່ສາມາດເກີດຂຶ້ນໄດ້. ແລະ ຈາກໂຕນັ້ນແຫຼະ ທີ່ນັກວິທະຍາສາດສັງເກດ ໂອ້ ມັນມີສິ່ງໃດສິ່ງໜຶ່ງ ທາດໃດສິ່ງໜຶ່ງທີ່ວ່າເຮັດໃຫ້ບັກທີເຣຍບໍ່ເກີດເນາະ. ດັ່ງນັ້ນເພິ່ນຈຶ່ງໄດ້ມີການສະກັດເອົາຢາດັ່ງກ່າວອອກມາ ຊຶ່ງເຮົາຮູ້ວ່າໃນຢາປີນີເນາະ, ຄົນລາວເຮົາຮູ້ຢາປີນີ. ປີນີນີ້ມັນແມ່ນຊື່ຂອງເຊື້ອລາ ຫຼືວ່າເຊື້ອເຫັດເນາະ. ດັ່ງນັ້ນນີ້ ຈາກການຄົ້ນພົບຂອງອາເລັກຊານເດີ ເຟລມິງ ຊຶ່ງເປັນນັກວິທະຍາສາດນີ້ ໄດ້ຄົ້ນພົບວ່າ ໂອ້ ລາວສັງເກດໂດຍບັງເອີນເດ້. ລາວມີນັກສຶກສາທີ່ວ່າ ເຂົາເອີ້ນວ່າສຶກສາກ່ຽວກັບການນີ້ແຫຼະ ເຊື້ອຈຸລິນຊີນີ້ແຫຼະ. ລາວໃຫ້ນັກສຶກສາລາວນີ້ ເອີ້ນວ່າລ້ຽງຈຸລິນຊີ ແລ້ວບັງເອີນມີເຊື້ອລາເຂົ້າໄປກິນເນາະ ເພາະວ່າລ້ຽງເປັນກັບ ເປັນກັບແກ້ວເດ້. ແລ້ວບາດນີ້ເມື່ອມາເບິ່ງ ຫ້ວຍ ມັນຕ້ອງໄດ້ຖິ້ມແລ້ວ. ແຕ່ລາວສັງເກດ ເອົ້າ ເປັນຫຍັງມີເຊື້ອລາ ແລະ ຢູ່ໃນພື້ນທີ່ເຊື້ອລາກິນນັ້ນ ເຊື້ອຈຸລິນຊີບໍ່ມີການຂະຫຍາຍ. ຈາກຕົວນັ້ນລາວຈຶ່ງຄິດ ໂອ້ ມັນມີຫຍັງເນາະ ມັນມີຫຍັງທີ່ວ່າຂ້າບໍ່ໃຫ້ຈຸລິນຊີຂະຫຍາຍເນາະ. ດັ່ງນັ້ນລາວຈຶ່ງເກີດມີແນວຄິດວ່າ ມັນຢູ່ໃນອັນນັ້ນ ເຊື້ອທີ່ວ່າເອີ້ນວ່າເປນິຊິລລຽມ ຊື່ມັນເນາະ. ດັ່ງນັ້ນຈຶ່ງວ່ານັກວິທະຍາສາດຈຶ່ງມີການຂະຫຍາຍຜະລິດ ເອີ້ນວ່າກຸ່ມທີສອງ ຢາຕ້ານເຊື້ອທີ່ມາຈາກການ ເອີ້ນວ່າການຜະລິດທາງດ້ານເຄມີ ທາງດ້ານວິທະຍາສາດເນາະ. ດັ່ງນັ້ນການນຳໃຊ້ນີ້ ເຮົາຕ້ອງໄດ້ລະມັດລະວັງ ເພາະວ່າມັນບໍ່ແມ່ນພຽງແຕ່ວ່າມັນຂ້າເຊື້ອ, ຖ້າເຈົ້າໃຊ້ປະລິມານຫຼາຍ ມັນກໍຂ້າຜົນກະທົບຕໍ່ຮ່າງກາຍຈຸລັງຂອງເຈົ້າ, ເພາະຈຸລັງເຈົ້າກໍເປັນ ເອີ້ນວ່າໄມໂຄຣອໍການິຊຳນ້ອຍໆຄືກັນເນາະ. ສອງມານີ້ ບໍ່ໝາຍຄວາມວ່າມັນມີແຕ່ວ່າແນວດີ, ມີການແພ້ຢາເດ້ເນາະ. ກໍຄືທາງດຣ ວັດທະນາວ່າ ບາງຄົນນີ້ແພ້ຢາທີ່ເຮົາສັງເກດແມ່ນຫຍັງ ຄັນ, ບາງຄົນກໍເກີດມີອາການຊັອກ, ເອົາບໍ່ທັນນີ້ມັນກໍເສຍຊີວິດເນາະ. ດັ່ງນັ້ນນີ້ ຜົນອັນຕະລາຍມັນເປັນດາບສອງຄົມນະເນາະ. ເນາະ ຂອບໃຈຫຼາຍໆເນາະ, ມີຫຼາຍໆອັນຕະລາຍທີ່ເຮົາຄວນຈະຮູ້ເລີຍເນາະ. ແລ້ວກະທີ່ຈິງແລ້ວຢາຕ້ານເຊື້ອນີ້ເກີດຂຶ້ນມາເພາະວ່າຫວັງດີຫັ້ນແຫຼະເນາະ, ຢາກຈະມາແກ້ໄຂບັນຫາຫຼາຍໆຢ່າງ, ແຕ່ມາໃນປັດຈຸບັນນີ້ກໍຄືວ່າການທີ່ນຳໃຊ້ບໍ່ຖືກວິທີ ຫຼືວ່າຫຼາຍເກີນໄປ ກໍເຮັດໃຫ້ເກີດບັນຫາຫຼາຍໆອັນ, ຊຶ່ງໜຶ່ງໃນນັ້ນທີ່ເຮົາເວົ້າເຖິງ ຄືສາມທ່ານເວົ້າເຖິງ ກໍແມ່ນການດື້ຕໍ່ຢາ ຕ້ານເຊື້ອຫັ້ນແຫຼະ. ເຊິ່ງສາລີກໍຢາກຈະຖາມກ່ຽວກັບຕົວນີ້ໄປຕື່ມເນາະ. So of course, thank you very much, Dr. Ratanasai, for also talked about how the antibiotics was born. So it was actually created for the good deeds to fight some illness and for the good deeds of the people. But anyway, as we all, the three guests, has mentioned that one of the worst impact would be the drug or the antibiotic resistance. So my questions would be, how bad or why we should be afraid of the drug or the antibiotic resistance? ແລ້ວເປັນຫຍັງເຮົາຕ້ອງຢ້ານ ເປັນຫຍັງຕ້ອງພະຍາຍາມບໍ່ໃຫ້ເກີດມີການດື້ຢາ ຫຼືວ່າສິ່ງທີ່ເອີ້ນວ່າແບບການທີ່ດື້ຕໍ່ຢາຕ້ານເຊື້ອນີ້ເກີດມານະເຈົ້າ? Please. Because, you know, antibiotic resistance means that we can't use some antibiotics against some infections. And sometimes we meet so strong infection and we try to treat it with different types of antibiotics, and our treatment doesn't work. It means that we can create super bacteria, then can live in a so difficult environment for bacteria in different antibiotics impact will not have significant effect on this bacterial infection. And what we will use if we lost this chance to treat animals and humans with antibiotics that now exist? It's so difficult, and we should think about it, because if now more than 10% of bacterial resistances for antibiotics from reserve, we should think about it, because these antibiotics we usually use only for so strong, so difficult cases where other types of antibiotics don't work. And now in 10% of cases, we can't find way and we can't find correct treatment. Yeah. ຂອບໃຈ ດຣ. ແອນນາ ຫຼາຍໆເນາະ ເພາະວ່າວາລີກໍຖາມໃນມຸມທີ່ຢາກຮູ້ຫັ້ນແຫຼະວ່າ ໂອ້ ລະການດື້ຢາຕ້ານເຊື້ອນີ້ ມັນຊິໂຫດຮ້າຍສ່ຳໃດເນາະ ເປັນຫຍັງເຮົາຈຶ່ງຄວນຈະຫຼີກລ່ຽງການທີ່ວ່າເກີດອາການດື້ຢາຕ້ານເຊື້ອນີ້ ເພິ່ນບອກວ່າ ແມ່ນແທ້ໆ ມັນເປັນອີ່ຫຍັງທີ່ຄວນຈະຄຳນຶງເຖິງ ເພາະມັນສຳຄັນຫຼາຍໆ ເພາະວ່າອາການດື້ຢາຕ້ານເຊື້ອ ມັນໝາຍຄວາມວ່າຢາທີ່ເຮົາໃຊ້ນີ້ນະ ໃນປັດຈຸບັນນີ້ເນາະ ຢາທີ່ເຮົາໃຊ້ນີ້ຈະບໍ່ສາມາດທີ່ວ່າຈະຕ້ານເຊື້ອພະຍາດ ໂດຍສະເພາະເຊື້ອພະຍາດທີ່ເຮັດໃຫ້ເກີດອາການປ່ວຍໄຂ້ຫຍັງຕ່າງໆນີ້ໄດ້ເນາະ ຄືເພິ່ນໄດ້ເວົ້າຫັ້ນແຫຼະ ແມ່ນຫຼາຍກວ່າ 10% ຂອງອັນນ່າ ເຊື້ອພະຍາດໃນປັດຈຸບັນນີ້ເນາະ ແມ່ນຈະມີການດື້ຢາ ອັນ antibiotic ຢາຕ້ານເຊື້ອທີ່ວ່າມີໃນຕະຫຼາດໃນປັດຈຸບັນນີ້ແລ້ວເນາະ. ຄັນຊັ້ນແລ້ວມັນຈຶ່ງສຳຄັນ ເພາະວ່າຫຍັງ? ຖ້າວ່າເກີດອາການດື້ຢາ ມັນຊິຍາກຫຼາຍທີ່ວ່າເຮົາຊິປົວເນາະ ເຮົາຊິປິ່ນປົວເອົາເຄສທີ່ວ່າມີການຕິດເຊື້ອຕ່າງໆຫັ້ນ ໂດຍສະເພາະວ່າແບັກທີເຣຍຫັ້ນ ມັນສາມາດອາໄສຢູ່ໃນບ່ອນທີ່ວ່າເຄີຍຍາກຕໍ່ມັນໃນການອາໄສຢູ່ ຫຼືວ່າຢູ່ໃນສະພາບແວດລ້ອມທີ່ວ່າມີ antibiotic ແລ້ວມັນກໍບໍ່ສາມາດທີ່ວ່າຈະແບບຖືກຂ້າ ຫຼືວ່າຖືກເຮັດໃຫ້ຕາຍໄປໄດ້ເນາະ. ຄັນຊັ້ນ ຢູ່ໃນເຄສທີ່ວ່າມັນຍາກອີ່ຫຼີ ແລ້ວກະມັນແຮງອີ່ຫຼີ ຈຶ່ງແນະນຳໃຫ້ໃຊ້ຢາຕ້ານເຊື້ອເນາະ. ເຈົ້າ ເຈົ້າ ຢາກຂໍປະກອບຄືແນວນີ້ ໃນເມື່ອຄືຂ້າພະເຈົ້າເວົ້າແຫຼະ ມະນຸດເຮົານີ້ຄົ້ນພົບຢາຕ້ານເຊື້ອເນາະ ແລ້ວກະມີການຜະລິດທາງເຄມີ ທາງອຸດສາຫະກຳຂຶ້ນມາເນາະ. ເມື່ອເຮົາມີແລ້ວ ກໍເອີ້ນວ່າຄົນເຮົານີ້ ເອີ້ນວ່າ ໂອ້ ເຮົາມີຢາ ເຮົາມີລູກປືນແລ້ວ ເຮົາສາມາດຍິງໂລດເນາະ. ເຮົາບໍ່ສົນໃຈວ່າ ອັນນີ້ມັນຄວນຈະໃຊ້ຂະໜາດໃດເນາະ. ດັ່ງນັ້ນ ເມື່ອເຮົາໃຊ້ ກໍເອີ້ນວ່າແບບທີ່ວ່າບໍ່ເຈາະຈົງ ໝາຍຄວາມຍາມມາ ຄິດວ່າຂ້ອຍເປັນໄຂ້ ກິນໂລດ. ຄັນວ່າຢາອຳປີບໍ່ຄັກ ໂອ້ ເອົາຢາສູງໆຈາກຝຣັ່ງແຮ່ງດີ. ແຕ່ວ່າສຳຄັນກໍຄືວ່າ ສ່ວນຫຼາຍຄົນນັ້ນນະບໍ່ກິນຄົບ. ຢາຕ້ານເຊື້ອນີ້ຢ່າງທີ່ແລ້ວຈະຕ້ອງກິນຢ່າງຕ່ຳສຸດ 5 ວັນ. ຄົນນີ້ກິນ 2-3 ວັນດີແລ້ວເຊົາເນາະ, ເທື່ອໜ້າເປັນອີກ ກິນອີກ 2-3 ວັນເຊົາ. ອັນນີ້ແຫຼະເຮັດໃຫ້ເຊື້ອມັນລຶ້ງ. ສຳຄັນແນວນີ້ເດ້ ເຊື້ອເມື່ອມັນລຶ້ງແລ້ວ ມັນຕ້ານແລ້ວນະ ມັນມີຄວາມສາມາດທີ່ຈະຖ່າຍທອດອັນຄວາມຕ້ານຂອງມັນນະໃຫ້ລູກມັນ. ອັນນີ້ແຫຼະ ຊິເປັນຕາຢ້ານເນາະ. ໝາຍຄວາມວ່າ ຖ້າວ່າມັນຂະຫຍາຍໄປອີກ ມັນຕົກໄປຢູ່ໃນທຳມະຊາດ ເຊື້ອຕົວນັ້ນນີ້ມັນຕ້ານແລ້ວ. ແລະ ປັດຈຸບັນນີ້ຢູ່ລາວເຮົານີ້ມີແລ້ວ ກໍເອີ້ນວ່າ ກໍຄືເຮົາເບິ່ງໜັງເນາະ ເບິ່ງຮູບເງົາ ມີຊຸບເປີແມນ ມີຊຸບເປີວູແມນແມ່ນຕົວະ ມີແລ້ວເດ້ຊຸບເປີບັກ ໝາຍຄວາມຈຸລິນຊີທີ່ວ່າຕ້ານໝົດທຸກຢາເນາະ ເຊິ່ງພາສາອັງກິດເອີ້ນວ່າຊຸບເປີບັກ ມີແລ້ວ. ອັນນີ້ແຫຼະອັນຕະລາຍ. ກໍໝາຍຄວາມວ່າແນວໃດ? ໝາຍຄວາມເຈົ້າຊິເອົາຢາຫຍັງມາປົວບໍ່ໄດ້. ມີແຕ່ວ່າເມື່ອເປັນກັນແນວນັ້ນ ກໍມີແຕ່ລໍຖ້າເສຍຊີວິດເນາະ. ແຕ່ວ່າສຳຄັນກໍຄືວ່າມັນຈະຢຸດຕໍ່ຄົນນັ້ນບໍ່ ຫຼືວ່າມັນຈະໄປຕໍ່ອີກເນາະ. ເຈົ້າ ໃນການອຸບັດເກີດຂຶ້ນຂອງເຊື້ອຈຸລະຊີບທີ່ຕ້ານຕໍ່ຢາຕ້ານເຊື້ອ ຖືວ່າເປັນໄພອັນຕະລາຍຄ່ອນຂ້າງຈະໃຫຍ່ຫຼວງ ທີ່ທຸກຄົນຈະຕ້ອງຕະໜັກເຖິງເນາະ. ເພາະວ່າການອຸບັດເກີດຂຶ້ນຂອງເຊື້ອຈຸລະຊີບທີ່ຕ້ານຕໍ່ຢາຕ້ານເຊື້ອ ມັນຈະເຮັດໃຫ້ເກີດ ກໍຈະຮ້ອງວ່າປະສິດທິພາບໃນການປິ່ນປົວ ຄື ດຣ ເອັມມາ ເພິ່ນເວົ້າວ່າ ປະສິດທິພາບໃນການປິ່ນປົວບໍ່ມີປະສິດທິພາບ ຈາກທີ່ເຮົາເຄີຍໃຊ້ຢາຕ້ານເຊື້ອງ່າຍໆໃນການປິ່ນປົວ ແລະ ໄດ້ຜົນ. ຈາກຫຼາຍໆຄົນມັກຊິສົງໄສວ່າ ແຕ່ກີ້ເຮົາເຄີຍກິນຢາຕ້ານເຊື້ອຊະນິດນີ້ແລ້ວ ໃນປະລິມານເທົ່ານີ້ແລ້ວ ແຕ່ຕໍ່ໄປແລ້ວເຮົາກິນບໍ່ໄດ້ອີກແລ້ວ ຈັ່ງຊີ້ນະເນາະ. ເມື່ອແລ້ວເຮົາກິນບໍ່ໄດ້ ນັ້ນໝາຍຄວາມວ່າການປິ່ນປົວບໍ່ມີປະສິດທິພາບ ນັ້ນໝາຍຄວາມວ່າຈະກໍ່ໃຫ້ເກີດເພີ່ມອັດຕາການເຈັບປ່ວຍເພີ່ມຂຶ້ນ. ອັນຕົວທີສອງມາ ຜົນກະທົບຂອງເຊື້ອຈຸລະຊີບທີ່ຕ້ານຕໍ່ຢາຕ້ານເຊື້ອເນາະ ເພີ່ມອັດຕາການຕາຍເກີດຂຶ້ນ. ເພາະວ່າຫຍັງ? ເພາະວ່າເຊື້ອຈຸລະຊີບທີ່ດື້ຕໍ່ຢາຕ້ານເຊື້ອ ຖ້າມັນເກີດອຸບັດເກີດຂຶ້ນແລ້ວ ຖ້າບໍ່ມີຢາທີ່ຈະມາປິ່ນປົວທີ່ຖືກຕ້ອງ ເຮົາຕ້ອງໄດ້ຫາຊີຣີຢາໃໝ່ໆເກີດຂຶ້ນມາ. ສະນັ້ນຄົນໄຂ້ອາດຈະຕ້ອງມີການ ຫຼືວ່າສັດອາດຈະຕ້ອງຕາຍເກີດຂຶ້ນ ກ່ອນທີ່ເຮົາຈະໄດ້ເອົານຳເຂົ້າຢາຊີຣີໃໝ່ໆເກີດຂຶ້ນມາເນາະ. ອັນສຸດທ້າຍລະແມ່ນກ່ຽວກັບເລື່ອງຂອງເສດຖະກິດ. ອັນນີ້ເປັນສິ່ງທີ່ເສຍຫາຍຄ່ອນຂ້າງເສດຖະກິດເນາະ ເພາະວ່າຢາຕ້ານເຊື້ອທີ່ ນະ ປັດຈຸບັນນີ້ທີ່ຂາຍຢູ່ຕາມທ້ອງຕະຫຼາດທີ່ທຸກຄົນມັກໃຊ້ໆໄປນະເນາະ ສ່ວນຫຼາຍໃຊ້ຕາມອຳເພີໃຈ ແລ້ວເຂົາເຈົ້າໃຊ້ໂດຍສົມມຸດວ່າກຸ່ມຂອງເພນິຊິລິນບໍ ແອມພິຊິລິນບໍ ຈັ່ງຊີ້ນະ ເຂົາເຈົ້າໃຊ້ໆໄປ ແລ້ວບັດນີ້ມັນເປັນຢາທີ່ລາຄາຖືກ ເປັນຢາທີ່ທຸກຄົນສາມາດເຂົ້າເຖິງໄດ້. ນັ້ນໝາຍຄວາມວ່າກຸ່ມກະເສດຕະກອນກໍສາມາດເອົາເຂົ້າເຖິງໄດ້ ເອົາມາຊື້ໄດ້ ນັ້ນໝາຍວ່າລາຄາທີ່ຖືກສາມາດຈັບຕ້ອງໄດ້ ຈັ່ງຊີ້ນະເນາະ. ເມື່ອເຊື້ອມັນເກີດການຕ້ານຕໍ່ຢາພວກກຸ່ມແອມພິຊິລິນ ເຕຕາໄຊຄລິນ ພວກນີ້ ພໍເຮົາໃຊ້ໄປປຶບ ຄົນກໍບໍ່ສາມາດເຂົ້າເຖິງຢາຕ້ານເຊື້ອພວກນີ້ໄດ້ ໝາຍຄວາມວ່າເອົາຢາຕົວນີ້ມາໃຊ້ໃນການປິ່ນປົວສັດ ຫຼືປິ່ນປົວຄົນບໍ່ໄດ້ແລ້ວ ເພາະວ່າມັນເກີດການ ເຂົາເຈົ້າຮ້ອງວ່າເກີດການຕ້ານຕໍ່ຢາຕ້ານເຊື້ອພວກກຸ່ມນີ້ຮຽບຮ້ອຍແລ້ວ. ນັ້ນໝາຍຄວາມວ່າມັນຈະເປັນການສູນເສຍທາງດ້ານເສດຖະກິດ. ເຮົາຈະຕ້ອງມີການນຳເຂົ້າ ປະເທດລາວ ເຮົາຈະຕ້ອງມີການນຳເຂົ້າຢາຕ້ານເຊື້ອກຸ່ມໃໝ່ໆ ທີ່ຖືກພັດທະນາ ແລ້ວກະແຮງຂຶ້ນ ນັບມື້ນັບແຮງຂຶ້ນ ແຮງຂຶ້ນ ແຮງຂຶ້ນ. ຈາກມື້ນີ້ເຮົາເຄີຍກິນເມັດດຽວ ອາດຈະຕ້ອງສອງເມັດ ສອງເມັດບໍ່ໄດ້ຜົນ ອາດຈະຕ້ອງສາມເມັດ ຄືປ່ຽນຕົວຢາທີ່ແຮງຂຶ້ນເລີຍເນາະ. ຫຼາຍໆຄົນມັກຈະສົງໄສ ຄືກັບໄປຍ້ອນຄຳຖາມຄືເກົ່າວ່າ ຖາມວ່າອັນກ່ຽວກັບເລື່ອງວ່າເປັນໄຂ້ເນາະ ຄືອັນພິທີກອນເພິ່ນຖາມວ່າ ທີ່ວ່າເປັນໄຂ້ຕ້ອງການກິນຢາຕ້ານເຊື້ອບໍ່ ຈັ່ງຊີ້ເນາະ. ກໍຄືກັນ ຄືວ່າສັດຫັ້ນນະເປັນໄຂ້ ວ່າຕ້ອງການກິນຢາຕ້ານ ຕ້ອງໃຫ້ຢາຕ້ານເຊື້ອທຸກຄັ້ງບໍ່ ໃນກໍລະນີທີ່ວ່າສັດເປັນໄຂ້ ຫຼືວ່າຄົນເປັນໄຂ້ເນາະ. ຂ້າພະເຈົ້າຕອບໄດ້ໂດຍກົງເລີຍວ່າ ເຮົາຕ້ອງໄດ້ເບິ່ງກ່ອນວ່າສາເຫດ ຕ້ອງໄດ້ບອກໂດຍທ່ານໝໍກ່ອນ ບົ່ງມະຕິພະຍາດໂດຍທ່ານໝໍກ່ອນ. ສ່ວນຫຼວງຫຼາຍແລ້ວ ປະຊາຊົນສ່ວນຫຼາຍດຽວນີ້ເນາະ ຜູ້ລ້ຽງສັດສ່ວນຫຼາຍແລ້ວ ຖ້າສັດບໍ່ສະບາຍປຶບ ຈະເອົາຢາຕ້ານເຊື້ອໃຫ້ກິນເລີຍ ໂດຍທີ່ບໍ່ໄດ້ປຶກສາສັດຕະວະແພດ. ຄົນຄືກັນ ນັ້ນໝາຍຄວາມວ່າເຂົ້າໄປຮ້ານຂາຍຢາເລີຍ ແລ້ວຊື້ຢາຕ້ານເຊື້ອເຂົ້າມາກິນໂດຍອຳເພີໃຈ ບໍ່ໄດ້ຜ່ານການບົ່ງມະຕິກ່ອນວ່າ ອາການທີ່ເຈົ້າເປັນໄຂ້ມັນເປັນສາເຫດມາຈາກຫຍັງເນາະ. ເພາະວ່າຢາຕ້ານເຊື້ອ ເຂົາເຈົ້າຮ້ອງວ່າແອນຕິໄບໂອຕິກເນຍເນາະ ເປັນຢາທີ່ໃຊ້ສຳລັບຕ້ານເຊື້ອແບັກທີເຣຍ ບໍ່ໄດ້ແມ່ນໃຊ້ຕ້ານເຊື້ອໄວຣັສ. ໃນກໍລະນີທີ່ເປັນໄຂ້ ມັນອາດຈະເກີດຈາກການຕິດເຊື້ອໄວຣັສ ເຊັ່ນ ກໍລະນີທີ່ເຈົ້າຕິດເຊື້ອໂຄວິດຈັ່ງຊີ້ ເຈົ້າໄປກິນຢາຕ້ານເຊື້ອຮຽບຮ້ອຍແລ້ວ ນັ້ນໝາຍຄວາມວ່າເຊື້ອແບັກທີເຣຍທີ່ຢູ່ໃນລຳໄສ້ຂອງເຈົ້າເອງນະເນາະ ມັນກໍມີການພັດທະນາໃນການຕ້ານຕໍ່ຢາ. ຕໍ່ໄປຖ້າເຈົ້າເກີດການຕິດເຊື້ອແບັກທີເຣຍເກີດຂຶ້ນ ເຈົ້າໄປກິນຢາຕ້ານເຊື້ອເກີດຂຶ້ນ ມັນກໍບໍ່ມີຜົນຮຽບຮ້ອຍແລ້ວເນາະ. ອັນນີ້ເປັນສິ່ງທີ່ສຳຄັນທີ່ທຸກຄົນຕ້ອງຕະໜັກເຖິງທຸກໆຄັ້ງ ກ່ອນທີ່ຈະໃຊ້ນ້ຳຢາຕ້ານເຊື້ອ ຈະຕ້ອງປຶກສາທ່ານໝໍ ປຶກສາສັດຕະວະແພດກ່ອນ ກ່ອນທີ່ຈະນຳໃຊ້ ແລະ ການນຳໃຊ້ຢາຕ້ານເຊື້ອຕ້ອງສະເພາະເຈາະຈົງກັບພະຍາດນັ້ນເທົ່ານັ້ນເນາະ ບໍ່ແມ່ນ ຢາຕ້ານເຊື້ອທີ່ອອກລິດແບບລັກສະນະເປັນບອດສະເປັກຕຳ ໝາຍຄວາມວ່າ ກໍລະນີຫຼາຍໆ ຄືກໍລະນີສັດເນາະ ກໍລະນີສັດ ສົມມຸດວ່າເຂົາເຈົ້າມັກສັດເຈັບສັດປ່ວຍ ເຂົາເຈົ້າຈະໃຊ້ຢາຕ້ານເຊື້ອທີ່ເປັນບອດສະເປັກຕຳແອນຕິໄບໂອຕິກ ໝາຍຄວາມວ່າໃຊ້ສຳລັບແກມບວກກັບແກມລົບນຳ ແຕ່ເຂົາເຈົ້າລືມຄິດໄປເບິ່ງວ່າ ກໍລະນີທີ່ຕິດເຊື້ອ ສົມມຸດວ່າສັດປ່ວຍຕິດເຊື້ອ ມັນເປັນແກມລົບ ແຕ່ເຮົາໄປໃຊ້ຢາທີ່ເປັນບອດສະເປັກຕຳສຳລັບເຊື້ອແບັກທີເຣຍທີ່ເປັນແກມບວກ ແກມລົບເປັນບອດສະເປັກຕຳ ເຊັ່ນ ພວກເພັນສະເຕັບຈັ່ງຊີ້ນະ ມັນຈະມີສ່ວນປະກອບຂອງເພນິຊິລິນກັບສະເຕັບໂຕໄມຊິນ ມັນສາມາດຂ້າໄດ້ທັງແກມບວກແກມລົບ. ນັ້ນໝາຍຄວາມວ່າເຊື້ອແບັກທີເຣຍທີ່ເປັນແກມບວກ ມັນກໍໄດ້ຮັບຢາຕ້ານເຊື້ອໂດຍອັດຕະໂນມັດຂອງມັນເອງ ເກີດການດື້ຕໍ່ຢາເກີດຂຶ້ນໂດຍອັດຕະໂນມັດ. ຄັນຊັ້ນແລ້ວ ການນຳໃຊ້ຢາຕ້ານເຊື້ອ ພວກເຮົາຕ້ອງໄດ້ຕະໜັກນຳກັນ ໃຫ້ເຫັນຄວາມສຳຄັນນຳກັນທຸກໆຄົນ ບໍ່ວ່າຈະເປັນສ່ວນຂອງຜູ້ປະກອບການ ຜູ້ລ້ຽງສັດເອງກໍດີ ຫຼື ປະຊາຊົນຜູ້ໃຊ້ຢາກໍດີເນາະ. ບໍ່ແມ່ນວ່າເປັນໄຂ້ໂຕຮ້ອນ ຕ້ອງໄປຊື້ຢາຕ້ານເຊື້ອມາກິນເອງ, ຕ້ອງມີການບົ່ງມະຕິໃຫ້ມັນຊັດເຈນໂດຍທ່ານໝໍ ແລ້ວຕ້ອງກິນຢາຕ້ານເຊື້ອ ຄື ດຣ. ລັດຕະນະໄຊ ເວົ້າເນາະ ໃຫ້ມັນຖືກຕ້ອງຕາມກຳນົດເວລາ. ຄົນສ່ວນຫຼາຍມັກກິນຢາຕ້ານເຊື້ອກໍຄືວ່າ ສ່ວນຫຼາຍມັນຂຶ້ນກັບຮ່າງກາຍຂອງຄົນເຮົາ. ບາງຄົນກິນແຄ່ເມັດດຽວລະຫາຍລະເຊົາ. ຢາຕ້ານເຊື້ອຈະຕ້ອງກິນລະບຸບອກວ່າ 5 ວັນຈັ່ງຊີ້ນະ. ແລ້ວຄົນສ່ວນຫຼາຍກິນ ຖ້າວ່າສ່ວນຫຼາຍ ຖ້າທຸກຄົນ ສະພາບຮ່າງກາຍຂອງແຕ່ລະຄົນມັນບໍ່ຄືກັນ. ບາງຄົນກິນແຄ່ມື້ດຽວ ລະເຊົາລະຢຸດຢາ. ນັ້ນຕໍ່ໄປເຈົ້າຈະມີບັນຫາເລື່ອງກ່ຽວກັບການອຸບັດເກີດຂຶ້ນຂອງຢາຕ້ານເຊື້ອເກີດຂຶ້ນ. ອັນນີ້ເປັນສິ່ງທີ່ອັນຕະລາຍ ແລະ ທີ່ເປັນສິ່ງທ້າທາຍໃນປັດຈຸບັນໃນໂລກເຮົາກຳລັງພົບຢູ່ເນາະ. ເຈົ້າ ໂດຍ ຂອບໃຈຫຼາຍໆເນາະ. ໂອ້ ໄດ້ຄວາມຮູ້ຫຼາຍໆເລີຍຈາກທັງສາມທ່ານເນາະ. ແຕ່ວ່າອັນໜຶ່ງທີ່ວ່າເຮົາ ທີ່ຈິງວາລີເຂົ້າໃຈວ່າມັນຕ້ອງຖືກໃຊ້ໂດຍລະມັດລະວັງເນາະ ມັນຈຶ່ງເປັນຜົນດີຫັ້ນນະ. ແຕ່ວ່າທັງນີ້ທັງນັ້ນຟັງມານະ ມັນເປັນຕາຢ້ານໜ້ອຍໜຶ່ງ ກໍຄືວ່າມັນຜົນເສຍຄ່ອນຂ້າງຫຼາຍ ແລ້ວກໍເວົ້າງ່າຍໆກໍແມ່ນຄອນໂທຣນໄດ້ກໍດີເນາະ ແຕ່ວ່າປັດຈຸບັນນີ້ກໍຄືວ່າຄອນໂທຣນຍາກເນາະ. ຄັນຊັ້ນຄຳຖາມຂອງເຮົານີ້ນະ ຈະເປັນກ່ຽວຂ້ອງກັນກັບນີ້ແຫຼະວ່າ ເຮົາຍັງຄວນຈະນຳໃຊ້ຢາຕ້ານເຊື້ອໃນສັດຫຼືບໍ່ເນາະ. So thank you very much for very insightful answers, and we are aware that antibiotics might have pros and cons, but anyway, it's so scary that I have listened to all of the cons and the possible impacts from the wrongly use of antibiotics. So the questions would be, should we still use the antibiotics in animals if there are, you know, many cautions, many warnings toward using of these drugs? Should we still prescribe using the antibiotics in farm animals or not? And maybe it applies to human as well ເນາະ. ບາງເທື່ອກໍອາດຈະແມ່ນກັບຄົນນຳ. ເຮົາຍັງຊິຄວນໃຊ້ ຫຼືວ່າຂາຍຢາແບບນີ້ ຢາຕ້ານເຊື້ອແບບງ່າຍໆແບບນີ້ດີບໍ່? ຖາມທຸກໆທ່ານເລີຍເຈົ້າ. ທ່ານແອນນາກ່ອນກໍໄດ້ເຈົ້າ please. As we have already said, one of the main medical problem today is antibiotic resistance. But of course, antibiotics are integral part of medicine and veterinarian medicine. We can't treat animals without antibiotics. Unfortunately, we can't do it. And where antibiotics were opened, it was a big progress for medicine and for veterinarian medicine. And still their time, people and animals live longer than before. But we must use antibiotics for their independent purpose. And antibiotics shouldn't be a preventive measure, a preventive things. I mean that we shouldn't use antibiotic if we think that we have some problem. We should prove that we have this problem. We should create some examination, we should take some test, and we should prove that we really have infection and we should treat infection. And in this case, we can prescribe antibiotics. But if we think, "Oh, maybe my animal sick, and why not? I can use some antibiotics for my animal, and my animal will feel better tomorrow." No, it is not correct, because if you will use simple antibiotic for your animal without prescription, without examination, without some purpose, Next time, this antibiotic will not work for your animal, and you can't help your animal with this simple type of antibiotic. And next time, you will use so difficult and such a different group of antibiotic about we talked before, like antibiotic from group of reserve. ຂອບໃຈຫຼາຍໆເນາະ thank you very much ເນາະ. ຕໍ່ກັບຄຳຖາມຂອງມາລີເນາະ ເພິ່ນບອກວ່າ ແມ່ນຢູ່ວ່າບັນຫາທີ່ໃຫຍ່ຕໍ່ກັບການໃຊ້ຢາຕ້ານເຊື້ອ ໂດຍສະເພາະການໃຊ້ຢາຕ້ານເຊື້ອທີ່ບໍ່ໄດ້ຖືກຕ້ອງເນາະ ຫຼືວ່າຢູ່ໃນເກນທີ່ວ່າພໍດີ ກໍແມ່ນການດື້ຕໍ່ຢາຕ້ານເຊື້ອນັ້ນເອງເນາະ. ແຕ່ວ່າບັນຫາທີ່ວ່າຄວນຈະເກີດຂຶ້ນ ບັນຫາທີ່ວ່າຈະເກີດຂຶ້ນ ກໍແມ່ນເຮົາບໍ່ສາມາດທີ່ວ່າຈະປິ່ນປົວສັດຂອງພວກເຮົາໄດ້ເນາະ. ເພາະວ່າຫຍັງ ການທີ່ວ່ານຳໃຊ້ຢາຕ້ານເຊື້ອຫັ້ນ ຄວນຈະໃຊ້ຢູ່ໃນກໍລະນີທີ່ປົວພະຍາດໃດໜຶ່ງເທົ່ານັ້ນ. ເມື່ອເຮົາຮູ້ວ່າມັນມີການໄຂ້ ມີການປ່ວຍແທ້ໆ ແລ້ວປ່ວຍຍ້ອນຫຍັງ ຍ້ອນພະຍາດຫຍັງ ຈຶ່ງນຳໃຊ້ຢາຕ້ານເຊື້ອຕົວນັ້ນເພື່ອປິ່ນປົວໄດ້. ບໍ່ຄວນໃຊ້ເມື່ອຄິດວ່າມີເຊື້ອໃດໜຶ່ງ ແຕ່ວ່າບໍ່ໄດ້ຖືກ ອັນນະ ເຂົາເອີ້ນຫຍັງ ບໍ່ໄດ້ຖືກກວດເນາະ ແລ້ວກໍບໍ່ໄດ້ຖືກສັ່ງຢາຈາກແພດວ່າມັນເປັນເຊື້ອອີ່ຫຍັງແທ້ ແລ້ວມັນຄວນຈະໃຊ້ຢາຕ້ານເຊື້ອອັນໃດ. ຕົວຢ່າງເຊັ່ນ ຖ້າວ່າສັດຂອງຂ້ອຍນີ້ນະໄຂ້ ແລ້ວຂ້ອຍຊິໃຊ້ຢາຕ້ານເຊື້ອເພື່ອວ່າມາປົວມັນໃຫ້ມື້ໃດມື້ໜຶ່ງ ມື້ອື່ນເຊົ້ານີ້ມັນກໍດີຂຶ້ນມາແລ້ວນີ້ນະ ໂຕນີ້ມັນຈະເຮັດໃຫ້ສັດນີ້ດື້ຕໍ່ຢາ ແລະ ຕໍ່ໄປເນາະ ສັດໂຕນີ້ກໍຊິບໍ່ສາມາດປິ່ນປົວດ້ວຍຢາຕ້ານເຊື້ອໄດ້ ແລ້ວກໍສາມາດປິ່ນປົວໄດ້ຍາກເນາະ. ກໍຄືນີ້ແຫຼະ ຕ້ອງໄດ້ມີການນຳໃຊ້ຢາຕ້ານເຊື້ອໃນກໍລະນີທີ່ມີການ ເຂົາເອີ້ນຫຍັງ ກວດກາຈາກແພດເທົ່ານັ້ນ ວ່າມີການຕິດເຊື້ອອັນໃດ ແລ້ວກະຄວນນຳໃຊ້ຢາຕ້ານເຊື້ອຕົວໃດໃນການ ອັນນະ ປິ່ນປົວຕົວນັ້ນເນາະ. ໂດຍ ຕົວນີ້ກະແມ່ນຄ່າວໆເນາະ ກ່ຽວກັບຄຳຕອບຂອງ ດຣ. ແອນນາ ເຈົ້າ. ເຈົ້າ ກໍຢາກເພີ່ມເຕີມຕົວນີ້ເນາະ ວ່າເຮົານີ້ຈະປາສະຈາກຢາຕ້ານເຊື້ອໄດ້ບໍ່? ຄຳຕອບກໍຄືວ່າ ເຮົາບໍ່ສາມາດປາສະຈາກໄດ້ ເພາະວ່າມັນເປັນສິ່ງທີ່ດີ ທີ່ຈະຊ່ວຍ ກໍເອີ້ນວ່າເຮັດໃຫ້ພວກເຮົານີ້ປາສະຈາກຈາກການລຸກລາມຈາກເຊື້ອພະຍາດເນາະ ທີ່ວ່າເຮົາເຫັນວ່າມັນຢູ່ອ້ອມຂ້າງເຮົາເນາະ ຕະຫຼອດເວລາ. ສອງມານີ້ ແຕ່ວ່າການນຳໃຊ້ນີ້ຈະຕ້ອງໄດ້ນຳໃຊ້ດ້ວຍລະມັດລະວັງ ແລະ ກໍເອີ້ນວ່າມີລະບຽບການເນາະ. ດັ່ງນັ້ນນີ້ ທາງກະຊວງສາທາລະນະສຸກເພິ່ນກໍມີກົດໝາຍວ່າດ້ວຍການຄວບຄຸມຢາ ໝາຍຄວາມວ່າແພດໝໍແນວໃດຄວນຈະໃຫ້ຢາຕ້ານເຊື້ອ ຂັ້ນຕອນໃດຄວນໃຫ້ເນາະ ແລະກະຄົນເຈັບນີ້ ຫຼືວ່າຜູ້ຊົມໃຊ້ນີ້ ຈະຕ້ອງເຂົ້າໃຈວ່າເປັນຫຍັງແພດນີ້ໃຫ້ລໍຖ້າ ຫຼືວ່າສັດຕົນເອງນີ້ຈະຕ້ອງລໍຖ້າຜົນກວດກ່ອນເດີ. ແຕ່ວ່າຊຸມື້ນີ້ ເຂົາເອີ້ນວ່າພະລັງຂອງສັງຄົມອອນລາຍ ອິນເຕີເນັດ ຄົນເຈັບຮູ້ໝົດຢາ. ດຽວນີ້ໄປຫາແພດ ຖ້າແພດຜູ້ໃດ ຫຼືວ່າສັດຕະວະແພດໃດບໍ່ເອົາຢາໃຫ້ສຸນັກໂຕເອງ ຫຼືສັດໂຕເອງ ຫຼືວ່າຄົນເຈັບຕົນເອງ ແລ້ວບໍ່ດີ ແພດຜູ້ນັ້ນບໍ່ເກັ່ງ. ຖ້າໃຫ້ຢາຕ້ານເຊື້ອແພງໆ ໂອ້ ເພິ່ນອັນນັ້ນເກັ່ງເນາະ ໂດຍສະເພາະແມ່ນຢາມາແຕ່ຕ່າງປະເທດແມ່ນເກັ່ງ. ແລະສ່ວນຫຼາຍນີ້ຄົນເຈັບຈະບອກເລີຍ ຢາກໄດ້ຢານັ້ນ ຢາກໄດ້ຢານີ້ເນາະ ອັນນີ້ແຫຼະອັນຕະລາຍ. ດັ່ງນັ້ນນີ້ ໃນການຄວບຄຸມນີ້ ມັນຕ້ອງຄວບຄຸມທາງເຄືອແພດ ຫຼືວ່າສັດຕະວະແພດ ວ່າພວກເຮົາຈະໃນລະບຽບວ່າຍາມໃດເຮົາຕ້ອງເຮັດຕາມຂັ້ນຕອນ ແລະສຳລັບ ເຂົາເອີ້ນວ່າຜູ້ຊົມໃຊ້ ປະຊາຊົນທົ່ວໄປນີ້ຈະຕ້ອງເຂົ້າໃຈ ແລະກະຮ້ານຂາຍຢານີ້ຈະຕ້ອງມີລະບຽບ. ຢູ່ບ້ານເພິ່ນນີ້ບໍ່ສາມາດໄປຊື້ໄດ້ເດ້ ບ້ານເຮົານີ້ຊື້ໄດ້ໝົດ ຊື້ອອນລາຍກໍໄດ້ ອັນຕະລາຍເນາະ. ດັ່ງນັ້ນນີ້ ຂ້າພະເຈົ້າຄິດວ່າລະບຽບເຮົາມີແລ້ວ ຂ້າພະເຈົ້າຄິດວ່າກົດໝາຍທາງດ້ານສຸຂະພາບສັດກໍມີແລ້ວ ຕ່າງແຕ່ພວກເຮົາຈະພ້ອມພາກັນປະຕິບັດເນາະ. ຖ້າວ່າບໍ່ພ້ອມກັນປະຕິບັດ ກໍເປັນຄືດຽວນີ້ແຫຼະ ໃຊ້ຢ່າງຊະຊາຍເນາະ ແລ້ວກະຮອດມື້ໜຶ່ງທີ່ວ່າບໍ່ມີຢາທີ່ຈະໃຊ້ ແລະຈະຕ້ອງໄດ້ຊື້ແພງ. ໝາຍຄວາມຊຸມື້ ສົມມຸດວ່າເຮົາໄປຊື້ອຳປີຊະ ເມັດໜຶ່ງມີແຕ່ 10 ກີບເນາະ ຖ້າໄປຊື້ຢາໂຕໃໝ່ໆລ່າສຸດນີ້ ອາດຈະເປັນ 100 ດອນ ເຫັນບໍ່? ແນວນີ້ເດ້ເນາະ ເຮົາຊິເລືອກເອົາວ່າຮັກສາຢາຕ້ານເຊື້ອທີ່ເຮົາມີຢູ່ໃຫ້ມັນໄດ້ຍາວນານ ຫຼືວ່າຕ້ອງໄດ້ຄວັກເງິນໄປຊື້ຢາທີ່ມີລາຄາອາດຈະເປັນລ້ານເນາະ ສຳລັບການປິ່ນປົວ. ອັນນີ້ແຫຼະຢາກໃຫ້ສັງຄົມນີ້ຈະຕ້ອງໄດ້ຮ່ວມກັນ ບໍ່ວ່າທາງສັດຕະວະແພດ ບໍ່ວ່າທາງຄົນ ແລະກະສິ່ງແວດລ້ອມ ມັນໄປນຳກັນເນາະ. ເຈົ້າ ສ່ວນຂ້າພະເຈົ້າເອງກະເຫັນດີເປັນເອກະພາບກັບທັງທ່ານ ດຣ. ລັດຕະນະໄຊ ແລະກະ ດຣ. ເອມມາເນາະ. ການນຳໃຊ້ຢາຕ້ານເຊື້ອ ຖາມວ່າຄວນ ເມື່ອມັນມີປະເດັນຈັ່ງຊີ້ເນາະ ວ່າການນຳໃຊ້ຢາຕ້ານເຊື້ອມັນກໍ່ໃຫ້ເກີດຄວາມເສຍຫາຍ ແຕ່ເຮົາຕ້ອງໄດ້ເບິ່ງໄດ້ຈຸດໜຶ່ງວ່າມັນມີຈຸດດີຂອງການນຳໃຊ້ຢາຕ້ານເຊື້ອ. ມັນເປັນຈຸດດີກໍຄືວ່າມັນສາມາດຢັບຢັ້ງເຊື້ອ, ຂ້າເຊື້ອ, ບໍ່ໃຫ້ຄົນເຈັບ ຫຼືວ່າສັດທີ່ກຳລັງປ່ວຍຢູ່ນັ້ນນະ ສາມາດຟື້ນຂຶ້ນມາໄດ້. ສະນັ້ນການນຳໃຊ້ຢາຕ້ານເຊື້ອຍັງມີຄວາມຈຳເປັນທີ່ຈະຕ້ອງໃຊ້ຢູ່ໃນສັດ ຫຼື ຄົນຢູ່ເນາະ, ແຕ່ຕ້ອງໃຊ້ຢ່າງລະມັດລະວັງ ຄື ດຣ. ລັດຕະນະໄຊເວົ້າ ຕ້ອງໃຊ້ຢ່າງລະມັດລະວັງ, ຕ້ອງໃຊ້ຢ່າງມີດຸນຍະພິນິດເນາະ, ໂດຍຄຳແນະນຳຂອງແພດ ແລະ ກະສັດຕະວະແພດ, ບໍ່ໃຫ້ໄປຊື້ຢາຕ້ານເຊື້ອຊະຊາຍ ໂດຍຄິດວ່າເຮົາຕ້ອງຊື້ເອົາຕົວໃດກໍໄດ້ທີ່ວ່າເຂົາເຈົ້າຂາຍຢູ່ຕາມທ້ອງຕະຫຼາດທີ່ຖືກໆ ຈັ່ງໃດນະ, ເຮົາຕ້ອງມີການຄຳແນະນຳຢ່າງຊັດເຈນເນາະ. ເພາະວ່າຫຍັງ? ເພາະວ່າການໃຊ້ໃນອຸດສາຫະກຳຂອງການລ້ຽງສັດແລ້ວເນາະ, ສ່ວນຫຼາຍປະຊາຊົນມັກເຂົ້າເຖິງຢາຕ້ານເຊື້ອເຂົາໄດ້ງ່າຍ. ສະນັ້ນການນຳໃຊ້ຢາຕ້ານເຊື້ອຈະຕ້ອງມີການປຶກສາກັບສັດຕະວະແພດ ເພື່ອໃຫ້ຖືກກັບສະເພາະເຈາະຈົງກັບໂຕສັດກຳລັງປ່ວຍມາ ມັນຕິດເຊື້ອພະຍາດຫຍັງເນາະ, ເຂົາເຈົ້າຮ້ອງວ່າຖືກກັບເປົ້າໝາຍທີ່ຈະນຳໃຊ້. ອັນທີສອງມາລະແມ່ນປະລິມານ, ຂະໜາດປະລິມານທີ່ຕ້ອງນຳໃຊ້, ຕ້ອງໃຫ້ມັນຖືກກັບຂະໜາດປະລິມານ. ເພາະວ່າຖ້າເຈົ້າໄປຊື້ຢາມາເອງ, ເຈົ້າບໍ່ຮູ້ວ່າປະລິມານທີ່ເທົ່າໃດຈະເໝາະສົມທີ່ຈະໃຊ້ເນາະ. ອັນທີສາມມາລະແມ່ນກ່ຽວກັບເລື່ອງຂອງເສດຖະກິດ, ເລື່ອງຂອງການປະຢັດຄ່າໃຊ້ຈ່າຍຕ່າງໆ ເປັນຕົ້ນເນາະ. ຖ້າວ່າມັນເກີດການດື້ຕໍ່ຢາຕ້ານເຊື້ອຂຶ້ນມາ, ເກີດຂຶ້ນມາປຶບ, ມັນຈະເຮັດໃຫ້ລະບົບເລື່ອງຂອງເສດຖະກິດຂອງພວກເຮົາຈະມີເກີດການຄ່າໃຊ້ຈ່າຍຫຍັງເພີ່ມຂຶ້ນ ເລື່ອງຂອງການ ເພາະວ່າເຮົາຈະຕ້ອງໄດ້ຊື້ຢາຕ້ານເຊື້ອນະເພີ່ມຂຶ້ນ ໃນປະລິມານທີ່ວ່າແພງຂຶ້ນ ຈາກທີ່ເຮົາເຄີຍໃຊ້ຢາຕ້ານເຊື້ອທີ່ລາຄາຖືກໆ ກໍປິ່ນປົວໄດ້ແລ້ວ, ແຕ່ເຮົາຕ້ອງມາຊື້ຢາຕ້ານເຊື້ອທີ່ວ່າແພງຂຶ້ນອີກ ເພື່ອໃນການປິ່ນປົວຈັ່ງຊີ້ນະເນາະ. ອັນທີສີ່ມາແລ້ວກໍກ່ຽວກັບເລື່ອງຜົນຂ້າງຄຽງ, ໂດຍສະເພາະແລ້ວຜົນຂ້າງຄຽງຂອງຢາຕ້ານເຊື້ອຢູ່ໃນອາຫານ ມັນສາມາດປົນເປື້ອນ ເວລາສັດກິນເຂົ້າໄປແລ້ວ, ເວລາເຮົາເອົາເຂົ້າໂຮງຂ້າສັດແລ້ວ ມັນສາມາດປົນເປື້ອນໃນຜະລິດຕະພັນອາຫານຕ່າງໆ, ຄົນສາມາດໄດ້ຮັບໄດ້ໂດຍກົງ. ເພາະສະນັ້ນຜູ້ທີ່ໃຫ້ຢາຕ້ານເຊື້ອຕໍ່ສັດ ຕ້ອງໄດ້ຄຳນຶງໃນການນຳໃຊ້ຢາຕ້ານເຊື້ອ, ຈະຕ້ອງມີໄລຍະເວລາໃນການຢຸດຢາ ກ່ອນທີ່ຈະເອົາອອກໄປສູ່ຜູ້ບໍລິໂພກ. ອັນທີສາມມາເວົ້າເຖິງກ່ຽວກັບ, ອັນຕໍ່ມາເວົ້າກ່ຽວກັບເລື່ອງຜົນກະທົບຕໍ່ໂຕສັດເອງເນາະ. ຖ້າວ່າເຮົາໃຊ້ຢາຕ້ານເຊື້ອທີ່ຊະຊາຍ ມັນຈະມີຜົນກະທົບຕໍ່ໂຕສັດດ້ວຍກັນເອງເນາະ, ເພາະວ່າມັນຈະມີການຖ່າຍທອດພັນທຸກຳເກີດຂຶ້ນລະຫວ່າງໂຕເຊື້ອພະຍາດເນາະ. ມັນອາດຈະເຊື້ອ, ເພາະວ່າເຊື້ອໂຕນີ້ມັນບໍ່ແມ່ນຕິດເຊື້ອແຕ່ສະເພາະໄກ່ຊະ, ແຕ່ມັນອາດຈະຕິດໝູ່ໄປພ້ອມຈັ່ງຊີ້ນະເນາະ. ອັນນີ້ມັນເປັນສິ່ງທີ່ສຳຄັນ. ແລ້ວໂຕຕໍ່ມາເວົ້າກ່ຽວກັບເລື່ອງຜົນກະທົບຂອງການຕົກຄ້າງຕໍ່ຢາຢູ່ໃນຄົນຕໍ່ໄປເນາະ ແລະ ກັບຜົນກະທົບກ່ຽວກັບເລື່ອງຂອງການສຳຜັດຂອງຢາຂອງຄົນເຮົາເອງ ແລະ ສຸດທ້າຍກ່ຽວກັບເລື່ອງຂອງສິ່ງແວດລ້ອມ. ການທີ່ເຮົາໃຊ້ຢາຕ້ານເຊື້ອທີ່ຄ່ອນຂ້າງຈະຊະຊາຍຈົນເກີນໄປ, ສົມມຸດວ່າໃນອຸດສາຫະກຳການລ້ຽງປາ ມີລາຍງານຂອງການສຶກສາຄົ້ນຄວ້າເນາະ, ເພິ່ນປະສົມຢາຕ້ານເຊື້ອຢູ່ໃນອາຫານຂອງປາ, ປາກະຊັງທີ່ເຂົາເຈົ້າລ້ຽງນະເນາະ, ເພື່ອປ້ອງກັນບໍ່ໃຫ້ປາປ່ວຍປາຕາຍ ເພາະວ່ານ້ຳມັນໄຫຼມາ. ແຕ່ປາກິນອາຫານທີ່ພວກທ່ານເອົາ, ຊາວກະສິກອນທີ່ເຂົາເຈົ້າເອົາອາຫານໃຫ້ປາກິນນະ, ປາກິນໄດ້ແຄ່ 10 ເປີເຊັນເທົ່ານັ້ນ. ນັ້ນໝາຍຄວາມວ່າອີກ 90 ເປີເຊັນມັນຢູ່ໃນສິ່ງແວດລ້ອມ, ຢູ່ໃນແຫຼ່ງນ້ຳ, ເຊິ່ງຢູ່ໃນແຫຼ່ງນ້ຳມັນຈະມີເຊື້ອພະຍາດເຫຼົ່ານັ້ນຢູ່ແລ້ວ. ເມື່ອເຈົ້າໃຫ້ອາຫານທີ່ເປັນຢາຕ້ານເຊື້ອເກີດຂຶ້ນໃນປະສົມໃນອາຫານສັດ, ເຈົ້າບໍ່ໄດ້ໃຫ້ມື້ດຽວ, ເຈົ້າໃຫ້ທຸກມື້ ທຸກມື້ ທຸກມື້. ເຊື້ອພະຍາດທີ່ຢູ່ໃນແຫຼ່ງນ້ຳມັນຈະໄດ້ຮັບຢາຕ້ານເຊື້ອທຸກມື້ ທຸກມື້ ທຸກມື້ ແລ້ວເກີດການປ່ຽນແປງຕົວເອງເກີດຂຶ້ນ, ມັນມີຜົນກະທົບຕໍ່ສິ່ງແວດລ້ອມເກີດຂຶ້ນເນາະ. ອັນນີ້ຜົນກະທົບທັງໂຕສັດເອງ, ສິ່ງແວດລ້ອມ ແລະກໍຕໍ່ຄົນນຳເນາະ. ຄັນຊັ້ນແລ້ວ ໃນອຸດສາຫະກຳຂອງການລ້ຽງສັດ, ຂ້າພະເຈົ້າຄິດວ່າການນຳໃຊ້ຢາຕ້ານເຊື້ອຍັງມີຄວາມສຳຄັນ ແລະ ຈຳເປັນ, ແຕ່ສິ່ງທີ່ສຳຄັນທີ່ສຸດກໍຄືວ່າເຮົາຕ້ອງໄດ້ຄຳນຶງເຖິງກ່ຽວກັບເລື່ອງຂອງການຜະລິດສັດທີ່ເຂົາເຈົ້າຮ້ອງວ່າ good hygiene ເນາະ. Good hygiene ເປັນສິ່ງທີ່ວ່າສຳຄັນ ແລະ ກໍເລື່ອງຂອງ biosafety, biosecurity ອັນນີ້ອາດຈະຕ້ອງໄດ້ລົງທຶນສູງ, ຄ່ອນຂ້າງສູງ ແລະ ຕ້ອງໃຊ້ໄລຍະເວລາດົນ ເພື່ອຫຍັງ? ເພື່ອປ້ອງກັນການຕິດເຊື້ອຢູ່ໃນສັດເກີດຂຶ້ນ, ລົດບັນຫາການນຳໃຊ້ຢາຕ້ານເຊື້ອຢູ່ໃນສັດເກີດຂຶ້ນເນາະ. ອັນນີ້ຫຼາຍໆຄົນຈະສັງເກດເຫັນວ່າຄົນໃນປະເທດຍີ່ປຸ່ນ, ຄົນໃນປະເທດຢູໂຣບ, ອາຍຸສະເລ່ຍຂອງຄົນປະຊາກອນເຂົາເຈົ້າຈະຜູ້ເຖົ້າ, ຈະຫຼາຍປະມານ 80 ປີ. ຈະສັງເກດເຫັນ ຍ້ອນວ່າອາຫານທີ່ເຂົາເຈົ້າບໍລິໂພກ ອາຫານບໍລິໂພກເປັນອາຫານທີ່ຄ່ອນຂ້າງສະອາດປອດໄພ. ຄັນຊັ້ນປະຊາຊົນຄົນລາວເຮົາກໍຢາກມີອາຍຸທີ່ຍືນຍາວຄືກັບຂອງຄົນຕ່າງປະເທດທີ່ວ່າເຂົາເຈົ້າພັດທະນາແລ້ວຄືກັນແມ່ນບໍ່ເນາະ? ຄັນຊັ້ນແລ້ວພວກເຮົາຕ້ອງຕະໜັກ ແລະ ກໍຄຳນຶງນຳກັນ ກ່ຽວກັບເລື່ອງຂອງການນຳໃຊ້ຢາຕ້ານເຊື້ອຕົງນີ້ເກີດຂຶ້ນເນາະ. ເຈົ້າ ໂດຍ ຂອບໃຈຫຼາຍໆເນາະ. ໂອ້ ມື້ນີ້ນີ້ໄດ້ຂໍ້ມູນໃໝ່ຫຼາຍໆເນາະ. So many insights today, and I believe that all our audience will have many, you know, remarks about how we should be cautious about the antibiotics in human and also in the farm animals as well ເນາະ. ແລະ ມື້ນີ້ນີ້ຖືວ່າໄດ້ຮັບຂໍ້ມູນຫຼາຍໆເນາະ ກ່ຽວກັບການນຳໃຊ້ຢາຕ້ານເຊື້ອນີ້ແຫຼະ ບໍ່ວ່າກັບຄົນເອງ ຫຼືວ່າກັບສັດເອງ ຄືເຮົາເວົ້າຫັ້ນແຫຼະ ກໍຄືສຸຂະພາບໜຶ່ງດຽວເນາະ. ຄືບັນດາທ່ານແຂກຂອງພວກເຮົາສາມທ່ານເພິ່ນເວົ້າຫັ້ນແຫຼະວ່າ ບໍ່ພຽງແຕ່ວ່າໃຊ້ຢູ່ກັບສັດລະຊິແມ່ນກະທົບແຕ່ກັບສັດເນາະ, ຄົນບໍລິໂພກສັດເຂົ້າໄປ ຫຼື ການນຳໃຊ້ຢູ່ໃນຟາມເນາະ ແມ່ນອາດຈະຮົ່ວໄຫຼໄປຫາສິ່ງແວດລ້ອມ. ຕົວນີ້ກໍເປັນອີ່ຫຍັງທີ່ວ່າຜົນກະທົບທີ່ໃຫຍ່ເຊັ່ນດຽວກັນເນາະ. So, I think we have come to our last questions, but to all of our guests today ເນາະ. So we have already talked about the possible negative impacts and also the pros and cons of antibiotics as well. And we cannot deny that we still need antibiotics in the society, both for the farm animals and for the people as well. So how can we sustainably or effectively use the antibiotics both for the farm animals and for the people, and also to prevent, you know, the problem, especially the antibiotic resistance, to occur in this society, and how people like us, like me, for example, I'm not raising any farm animals, but I might be affected by the antibiotics resistance because I eat the meat or consume eggs or milk from the animals. How can the normal people in the community can do to prevent this to happen ເນາະ? ຄຳຖາມກໍແມ່ນນີ້ແຫຼະ ມີບັນຫາຫຼາຍໆຢ່າງທີ່ເຮົາເວົ້າເຖິງກ່ຽວກັບການນຳໃຊ້ຢາຕ້ານເຊື້ອທີ່ອາດຈະເກີດຂຶ້ນເນາະ, ຂໍ້ດີຂໍ້ເສຍ ແລະກໍທີ່ສຳຄັນແມ່ນ ນີ້ແຫຼະ ພວກເຮົາທຸກຄົນ ໂດຍສະເພາະແມ່ນປະຊາຊົນທົ່ວໄປນີ້ແຫຼະເນາະ ອາດຈະບໍ່ໄດ້ລ້ຽງສັດ ອາດຈະບໍ່ໄດ້ໃຊ້ຢາຕ້ານເຊື້ອ ແຕ່ວ່າກາຍເປັນຄົນດື້ຢາ ເພາະວ່າຕົວເອງອາດຈະມີການໄປກິນ ໄປບໍລິໂພກສັດທີ່ວ່ານຳໃຊ້ຢາຕ້ານເຊື້ອ ແລະເຮົາບຸກຄົນທົ່ວໄປ ແລະໂດຍສະເພາະອົງການທີ່ວ່າກ່ຽວຂ້ອງເນາະ ຄວນຈະເຮັດແນວໃດເພື່ອແກ້ໄຂບັນຫາຕົວນີ້ໃຫ້ດີຂຶ້ນ ແລ້ວກະສາມາດນຳໃຊ້ຢາຕ້ານເຊື້ອໃນສັງຄົມເຮົາໄດ້ຢ່າງມີປະສິດທິພາບ ເຈົ້າ. ເຈົ້າ ຢາກຂໍປະກອບຄວາມເຫັນກັນຕົງນີ້ເນາະ. ຢາຕ້ານເຊື້ອນີ້ເຮົາຮູ້ແລ້ວວ່າເປັນສິ່ງທີ່ດີ ທີ່ຈະຕ້ອງໄດ້ຢູ່ນຳມະນຸດເຮົາຕະຫຼອດໄປເນາະ. ດັ່ງນັ້ນນີ້ຢາກໃຫ້ມັນຄົງຕົວນຳເຮົາຕະຫຼອດ. ເຮົາຈະຕ້ອງໄດ້ຮັກສາ. ຄັນຮັກສາ ເຮົາໝາຍຄວາມເຮົາຕ້ອງໄດ້ປູກຈິດສຳນຶກໃຫ້ແກ່ປະຊາຊົນ ໂດຍສະເພາະເຍົາວະຊົນນີ້ແຫຼະ ຊາວໜຸ່ມເຮົານີ້. ເພາະວ່າຄົນລຸ້ນຫຼັງ ແລະ ຄົນທີ່ວ່າສູງອາຍຸອາດຈະປ່ຽນແປງຍາກເນາະ ຕາມທີ່ເຮົາຮູ້. ດັ່ງນັ້ນຕ້ອງໄດ້ເລີ່ມອະທິບາຍໃຫ້ຄວາມຮູ້ໃຫ້ແກ່ສັງຄົມ ໂດຍສະເພາະແມ່ນເຍົາວະຊົນບໍ ຫຼືວ່າຊາວໜຸ່ມ ໃຫ້ຮູ້ວ່າຜົນອັນຕະລາຍຂອງການນຳໃຊ້ຢາຕ້ານເຊື້ອແນວໃດເນາະ. ແລະກະແນ່ນອນບໍ່ແມ່ນພຽງແຕ່ປະຊາຊົນ ຢູ່ໃນ ເອີ້ນວ່າພະນັກງານສາທາລະນະສຸກ, ພະນັກງານສັດຕະວະແພດ, ຜູ້ທີ່ລ້ຽງສັດກໍຕ້ອງໄດ້ມີຈິດ, ມີຈັນຍາບັນ. ຈັນຍາບັນຕົວນີ້ສຳຄັນເນາະ ເພາະວ່າບ້ານເຮົານີ້ ຖ້າວ່າຜູ້ທີ່ຊ່ຽວຊານ, ຜູ້ທີ່ວ່າເປັນແພດ, ເປັນໝໍສັດຕະວະແພດ, ຜູ້ລ້ຽງສັດ ຫາກລິງຫາເຫັນແຕ່ຜົນກຳໄລ ກໍໝາຍຄວາມວ່າຈະໃຊ້ໂລດ ເພາະວ່າປະຊາຊົນນີ້ເປັນຜູ້ຈ່າຍເນາະ. ຂ້ອຍລ້ຽງໄວ້ໄດ້ນ້ຳໜັກ ປະຊາຊົນເປັນຜູ້ຈ່າຍ ຫຼືວ່າເຈົ້າມາປິ່ນປົວນຳຂ້ອຍ ກໍເຈົ້າເປັນຜູ້ຈ່າຍລາຄາເນາະ. ໂຕນີ້ນີ້ເຮົາຕ້ອງໄດ້ປູກຈິດສຳນຶກ. ສອງມານີ້ກໍໝາຍຄວາມວ່າ ອັນນີ້ແຫຼະ ທາງວິທະຍຸກະຈາຍສຽງ ຫຼືວ່າ FM ຂອງຊາວໜຸ່ມ ຫຼືວ່າສື່ສານມວນຊົນຕ່າງໆ ຈະຊ່ວຍ ແລະ ຂ້າພະເຈົ້າຄິດວ່າຈະຕ້ອງເຮັດເລື້ອຍໆ. ດັ່ງນັ້ນນີ້ ທາງອົງການອະນາໄມໂລກນີ້ ເພິ່ນກໍມີສັບປະດາກ່ຽວກັບ ເພື່ອປູກຈິດສຳນຶກໃຫ້ແກ່ຄວາມອັນຕະລາຍຂອງຢາຕ້ານເຊື້ອເດ້ເນາະ. ດັ່ງນັ້ນນີ້ ແຕ່ລະປີ ບໍ່ວ່າກະຊວງສາທາລະນະສຸກເຮົານີ້ ກໍຄືທາງກະຊວງກະສິກຳ ແລະ ປ່າໄມ້ ໂດຍສະເພາະທາງກົມລ້ຽງສັດ ແລະ ການປະມົງ ພວກເຮົາກໍໄດ້ຮ່ວມກັນ. ໝາຍຄວາມວ່າມື້ນັ້ນມັນກໍຈະມີປາຖະກະຖາແດ່ ຈະມີ ເອີ້ນວ່າການຍ່າງບໍ ຫຼືວ່າການແລ່ນມາລາທອນບໍ ຫຼືອື່ນໆ ກິດຈະກຳອື່ນໆ ເພື່ອອະທິບາຍ ປູກຈິດສຳນຶກທາງດ້ານນີ້ເນາະ. ຂ້າພະເຈົ້າຫວັງວ່າຜູ້ຊົມ ຜູ້ຟັງ ກະເອົາໄປ ແລ້ວກະເວົ້າຕໍ່ ແລ້ວມີຫຍັງບໍ່ເຂົ້າໃຈກໍແມ່ນໄປອ່ານເນາະ ຢູ່ໃນອິນເຕີເນັດມີໝົດຂໍ້ມູນເນາະ. ຢາກມີແນວນັ້ນແຫຼະ ຝາກຝັງໄວ້ນຳພໍ່ແມ່ປະຊາຊົນ ແລ້ວກະຄົນລຸ້ນຫຼັງ ຄົນລຸ້ນໃໝ່ນີ້ ໃຫ້ຖືວ່າເປັນບັນຫາສຳຄັນເນາະ. I think that first and most important, prevention better than treatment. If we can prevent infection, it's always better than if we will meet some infection and we will treat it. And we should just take some rules of hygiene and follow these rules. And also, we shouldn't forget about vaccination for both animals and humans. And so important and so simple things can save so many lives and can prevent many cases when we should use antibiotics. And also, if you think that you should use antibiotic for you or for your animals, ask your doctor about prescription, ask your doctor about some tests and examinations, because maybe you or your family or your animals don't need it, maybe need. Please ask about advice your doctor. It's so serious medicine. It's so important to think about some consequences that we can have after using of this type of medicine. And also, if you use antibiotics, please follow rules. If your doctor prescribe you some dose, you should take same dose that your doctor prescribe you. If your doctor said, "Please take this antibiotic 7 days," you should take it 7 days, not less, not more. It's so important. And with these simple rules, I think we can fight with this problem such as antibiotic resistance. Yeah. Thank you very much. I think it's very important too, and it's something that we overlooked as well, such as vaccination and the hygiene protocol ເນາະ. Yes. Right. ໂດຍ ຂອບໃຈຫຼາຍໆ ດຣ. ແອນນາເນາະ. ເມື່ອກີ້ນີ້ເພິ່ນກະໄດ້ແຊວ່າ ທຳອິດເລີຍ ກະເບິ່ງສິ່ງທີ່ເຮົາສາມາດເຮັດໄດ້ ກະແມ່ນການປ້ອງກັນແມ່ນດີກວ່າການແກ້ໄຂ ຫຼືວ່າການປິ່ນປົວພາຍຫຼັງເນາະ. ແລະ ສິ່ງທີ່ວ່າເຮົາສາມາດເຮັດໄດ້ກະຄື ອັນທີໜຶ່ງແມ່ນເຮົາຈະມີບັນດາກົດທີ່ວ່າຮັກສາຄວາມສະອາດຕ່າງໆເນາະ ຫຼືວ່າເປັນ hygiene rule ຫັ້ນແຫຼະ ກະຄືວ່າອາດຈະສ້າງກົດໂຕນັ້ນຢູ່ໃນຟາມຂອງທ່ານ ຫຼືວ່າໂຕຄອບຄົວເອງ ຄັນວ່າໃນຄົນເນາະ ກະແມ່ນຄອບຄົວເອງ ອາດຈະມີກົດໃນການຮັກສາຄວາມສະອາດ ແລະ ເຮົາກະຕ້ອງຕາມເນາະ ກົດໂຕນັ້ນຢ່າງເຄັ່ງຄັດ. ກັບອັນທີສອງທີ່ວ່າເຮົາສາມາດເຮັດໄດ້ກະແມ່ນການສັກວັກຊີນນັ້ນເອງເນາະ. ການສັກວັກຊີນບໍ່ວ່າຈະໃນຄົນ ຫຼືວ່າຢູ່ໃນສັດກະດີ, ຊຶ່ງການສັກວັກຊີນນີ້ເປັນສິ່ງທີ່ເຮົາສາມາດເຮັດໄດ້ ແລ້ວມັນກະແກ້ໄຂຫຼາຍໆພະຍາດ ຫຼືວ່າຫຼາຍໆເຄສທີ່ວ່າເຮົາຕ້ອງໃຊ້ຢາຕ້ານເຊື້ອຫັ້ນແຫຼະເນາະ. ການທີ່ວ່າສັກວັກຊີນໄວ້ກະເປັນເກາະປ້ອງກັນອັນດີອັນນັ້ນເນາະ. ແລ້ວກະອັນທີ່ສຳຄັນອີກຢ່າງໜຶ່ງກະແມ່ນໃຫ້ຖາມດັອກເຕີ ຫຼືວ່າທ່ານໝໍຂອງທ່ານກ່ອນ ກ່ອນທີ່ວ່າຈະໃຊ້ຢາຕ້ານເຊື້ອເນາະ ໃຫ້ເພິ່ນໄດ້ມີການກວດກາເບິ່ງກ່ອນວ່າຕ້ອງການທີ່ວ່າຈະໃຊ້ຢາຕ້ານເຊື້ອແທ້ໆຫຼືບໍ່ ຈຶ່ງຄ່ອຍໃຊ້ເນາະ. ເພາະວ່າອັນນີ້ກະຢາກໃຫ້ທຸກໆຄົນເຂົ້າໃຈວ່າມັນເປັນຢາທີ່ຄ່ອນຂ້າງຈະຊີຣຽສເນາະ ຫຼືວ່າເປັນຢາທີ່ຄ່ອນຂ້າງຈະຕ້ອງໃສ່ໃຈຕື່ມເນາະທ່ານຜູ້ຊົມເນາະ. ເພາະວ່າມັນອາດຈະເຮັດໃຫ້ເກີດສິ່ງທີ່ວ່າຕາມມາທີ່ວ່າມັນຮຸນແຮງກວ່າທີ່ເຮົາຄິດກະໄດ້. ຖ້າວ່າຈຳເປັນຕ້ອງໄດ້ໃຊ້ເນາະ ຢາຕ້ານເຊື້ອນີ້ຄວນຈະຕ້ອງໃຊ້ໂດຍມີການໃສ່ໃຈ ແລ້ວກະຕາມສິ່ງທີ່ວ່າທ່ານໝໍເພິ່ນຫັ້ນໄດ້ສັ່ງມາຢ່າງເຄັ່ງຄັດເນາະ. ຕົວຢ່າງເຊັ່ນ ຄັນຖ້າວ່າທ່ານໝໍຂອງທ່ານບອກວ່າ ຖ້າວ່າກິນຢາຕ້ານເຊື້ອໂຕນີ້ຕ້ອງກິນເປັນເວລາ 7 ມື້ເນາະ ກະຕ້ອງກິນ 7 ມື້ຕາມທ່ານໝໍເນາະ ບໍ່ໃຫ້ຕ່ຳກວ່າ 7 ມື້ ຫຼືບໍ່ໃຫ້ຫຼາຍກວ່າ 7 ມື້ນັ້ນເອງເນາະ. ອັນນີ້ກະເປັນສິ່ງທີ່ວ່າທ່ານ ດຣ. ແອນນາ ເພິ່ນໄດ້ເນັ້ນໜັກມາເນາະ ກ່ຽວກັບການນຳໃຊ້ ແລ້ວກະແກ້ໄຂບັນຫາການດື້ຢາອັນນາຕ້ານເຊື້ອນັ້ນເອງເຈົ້າ. ໂດຍ ດຣ. ສາມາດເວົ້າປິດທ້າຍໄດ້ເນາະມື້ນີ້ເນາະ. ໃນສ່ວນຂອງຂ້າພະເຈົ້າເອງ ຂ້າພະເຈົ້າຢາກໃຫ້ທຸກໆຄົນຫັ້ນເລີ່ມຈາກໂຕຂອງບັນດາທ່ານເອງກ່ອນເນາະ, ປ່ຽນແປງພຶດຕິກຳຈາກໂຕ ເລີ່ມຂອງໂຕທ່ານເອງກ່ອນ ຈາກການນຳໃຊ້ຢາຕ້ານເຊື້ອທີ່ທ່ານສາມາດເຂົ້າເຖິງໄດ້ງ່າຍໆ ໄປຊື້ຢາຕ້ານເຊື້ອເອງ ວິເຄາະພະຍາດໂດຍໂຕເອງ ແລ້ວກະກິນດ້ວຍໂຕເອງຊີ້ນະ. ປັບປ່ຽນພຶດຕິກຳຂອງທ່ານ ເລີ່ມຈາກໂຕຂອງທ່ານເອງກ່ອນ. ກ່ອນທີ່ທ່ານຈະນຳໃຊ້ຢາຕ້ານເຊື້ອ ທ່ານຕ້ອງໄດ້ປຶກສາທ່ານໝໍໃຫ້ມັນລະອຽດ ຊັດເຈນ ກ່ອນທີ່ຈະນຳໃຊ້ຢາຕ້ານເຊື້ອ ແລະ ປະຕິບັດຕາມຄຳແນະນຳຂອງແພດໝໍ ຄຳແນະນຳຂອງສັດຕະວະແພດໃຫ້ມັນຖືກຕ້ອງເນາະ. ສິ່ງທີ່ສຳຄັນ ທ່ານຕ້ອງປ່ຽນແປງພຶດຕິກຳຂອງທ່ານກ່ອນເລີ່ມຕົ້ນເນາະ. ອັນທີສອງ ມາເວົ້າເຖິງເລື່ອງຂອງລະບຽບກົດໝາຍຕ່າງໆເນາະ ທີ່ຈະສາມາດເຮັດໃຫ້ປະຊາຊົນເຂົ້າເຖິງຢາຕ້ານເຊື້ອໄດ້ງ່າຍ. ອັນນີ້ໃນ ສປປ ລາວ ຂອງເຮົານີ້ ເຮົາມີລະບຽບກົດໝາຍແລ້ວ ແຕ່ການບັງຄັບໃຊ້ລະບຽບກົດໝາຍເຮົານີ້ ຍັງບໍ່ທັນໄດ້ເຕັມທີ່ເຕັມຮ້ອຍ. ນັ້ນໝາຍຄວາມວ່າປະຊາຊົນຍັງສາມາດທີ່ຈະໄປຫາຊອກຊື້ຢາຕ້ານເຊື້ອດ້ວຍຕົວເອງໄດ້ ຍັງໄປເຂົ້າໄປຮ້ານຂາຍຢາ ແລ້ວເລືອກຊື້ໄດ້ເອງໄດ້. ອັນນີ້ນະ ໂດຍທີ່ບໍ່ມີໃບສັ່ງຢາຈາກແພດໝໍ. ອັນນີ້ເປັນສິ່ງທີ່ສຳຄັນວ່າການບັງຄັບໃຊ້ກົດໝາຍກ່ຽວກັບເລື່ອງຂອງການນຳໃຊ້ຢາຕ້ານເຊື້ອເປັນສິ່ງທີ່ສຳຄັນ ແລະ ຈຳເປັນທີ່ສຸດ. ເພາະສະນັ້ນແລ້ວຜູ້ທີ່ຂາຍຢາຈະຕ້ອງໄດ້ບອກເຂົາເຈົ້າກ່ອນວ່າຕ້ອງມີໃບສັ່ງຢາຈາກແພດເທົ່ານັ້ນ ກ່ອນທີ່ຈະຂາຍຢາໃຫ້ແກ່ເຂົາເຈົ້າເນາະ. ການເຂົ້າເຖິງຢາເປັນສິ່ງທີ່ສຳຄັນ. ອັນນີ້ເປັນສິ່ງທີ່ສຳຄັນທີ່ສຸດເນາະ. ອັນສຸດທ້າຍທີ່ຂ້າພະເຈົ້າຢາກຈະເນັ້ນກໍຄືວ່າ ເລື່ອງກ່ຽວກັບເລື່ອງ ຂ້າພະເຈົ້າກໍເຫັນດີນຳຫຼາຍໆຄົນເນາະ. ເມື່ອເບິ່ງພາບລວມແລ້ວເນາະ ເຮົາຕ້ອງເວົ້າເຖິງກ່ຽວກັບເລື່ອງຂອງການປະຕິບັດ ເລື່ອງຂອງການປ້ອງກັນໄວ້ດີເນາະ. ການປ້ອງກັນອາດຈະເປັນວັກຊີນບໍ ການທຳຄວາມສະອາດ ໄຮຢີນທີ່ດີ ໄບໂອເຊບຕີ້ທີ່ດີ ໄບໂອຊີຄິວຣິຕີ້ທີ່ດີ ຈະເປັນການປ້ອງກັນດ້ານໜຶ່ງທີ່ຈະລົດບັນຫາເລື່ອງຂອງການນຳໃຊ້ຢາຕ້ານເຊື້ອໃນອະນາຄົດ ທີ່ຈະກໍ່ໃຫ້ເກີດບັນຫາເຊື້ອຈຸລະຊີບທີ່ດື້ຕໍ່ຢາຕ້ານເຊື້ອ ທີ່ຈະກໍ່ໃຫ້ເກີດຜົນກະທົບເສຍຫາຍຕໍ່ຊີວິດ ແລະ ຊັບສິນຂອງປະຊາຊົນຂອງພວກເຮົາເນາະ. ເພາະສະນັ້ນທຸກຄົນຕ້ອງໄດ້ເອົາໃຈໃສ່ຮ່ວມມືນຳກັນເນາະ. ໂດຍ ຂອບໃຈຫຼາຍໆເນາະ ຂອບໃຈດັອກເຕີທັງສາມທ່ານ. ມື້ນີ້ນີ້ຫ້ອງເຮົານີ້ເຕັມໄປດ້ວຍດັອກເຕີເລີຍ ລະທີ່ສຳຄັນເນາະ ໃຜທີ່ວ່າຫາກໍມາເບິ່ງ ເບິ່ງບໍ່ທັນ ຢາກໃຫ້ກັບໄປເບິ່ງຄືນ. ມື້ນີ້ນີ້ເປັນອີ່ຫຍັງທີ່ຢາກໃຫ້ທຸກຄົນເບິ່ງອີ່ຫຼີ ໂດຍສະເພາະນີ້ ບາລີກໍຊິສົ່ງໃຫ້ຄົນໃນຄອບຄົວເບິ່ງຄືກັນເນາະ ເພາະວ່າຕັ້ງແຕ່ນ້ອຍນີ້ໄດ້ຍິນມາແຕ່ວ່າ ໂອ້ ເປັນໄຂ້ກິນຢາຕ້ານເຊື້ອໃສ່ດຽວກໍເຊົາ ມັນບໍ່ແມ່ນອີກແລ້ວເນາະ. ແລະ ອີກຢ່າງໜຶ່ງ ຂໍ້ມູນທີ່ວ່າໜ້າສົນໃຈແບບນີ້ເນາະ ບໍ່ວ່າຈະເປັນກ່ຽວກັບອັນຕະລາຍຂອງຢາຕ້ານເຊື້ອ ຫຼື ທີ່ເຮົາເວົ້າຜ່ານໆມາຢູ່ໃນອາທິດທີ່ຜ່ານມາເນາະ ກ່ຽວກັບສຸຂະພາບໜຶ່ງດຽວ ທ່ານສາມາດຕິດຕາມໄດ້ທາງເພຈ One Health ສຸຂະພາບໜຶ່ງດຽວເນາະ. ເຮົາຊິມີຂໍ້ມູນທີ່ໜ້າສົນໃຈແບບນີ້ແຫຼະ ທີ່ວ່າທ່ານສາມາດຕິດຕາມໄດ້. ແລ້ວກະມື້ນີ້ເອງກໍຢ່າລືມກົດໄລກົດແຊ ແຊໃຫ້ຄົນທີ່ທ່ານຮັກ ຄົນໃນຄອບຄົວຂອງທ່ານຮູ້ກ່ຽວກັບຜົນຮ້າຍທີ່ອາດຈະຕາມມາຈາກການນຳໃຊ້ແອນຕິໄບໂອຕິກ ຫຼືວ່າຢາຕ້ານເຊື້ອຢ່າງບໍ່ຖືກວິທີ ຫຼືວ່າຫຼາຍເກີນໄປນັ້ນເອງ. ສຳລັບມື້ນີ້ທາງ Lao Youth Radio ເນາະ ແລ້ວກະ One Health ສຸຂະພາບໜຶ່ງດຽວນີ້ ຂອບໃຈສາມທ່ານຫຼາຍໆເນາະ. Thank you very much for today, such an insightful talk, and we hope very much that our audience who are watching us right now or will watch later will share with their loved ones or their families, because this is a very important topic that we cannot overlook anymore in our community ເນາະ. ຂອບໃຈຫຼາຍໆ ແລ້ວກໍຂອບໃຈບັນດາທ່ານທີ່ວ່າຕິດຕາມຮັບຊົມຮັບຟັງໃນມື້ນີ້ເນາະ. ຖ້າວ່າຜິດພາດປະການໃດ ຂໍໂທດຂໍອະໄພກັນແລ້ວກັນ. ຝາກໄວ້ອີກເທື່ອໜຶ່ງ ເພຈ One Health ສຸຂະພາບໜຶ່ງດຽວ ໄປຕິດຕາມກັນໄດ້ເນາະ. ແລ້ວຖ້າພວກເຮົາຈະມີຫົວຂໍ້ໃດຕໍ່ໄປທີ່ໜ້າສົນໃຈ ກໍພົບກັນອີກຄັ້ງໜຶ່ງຢູ່ໃນເພຈ Lao Youth Radio. ສຳລັບມື້ນີ້ ພວກຂ້າພະເຈົ້າເນາະ ວາລີ ແລ້ວກໍແຂກທັງສາມທ່ານເນາະ ຕ້ອງຂໍລາໄປກ່ອນ. ພົບກັນໃໝ່ໃນໂອກາດໜ້າເນາະ. ມື້ນີ້ຂໍກ່າວຄຳວ່າສະບາຍດີເຈົ້າ. ໃຈຫຼາຍໆ.